ມື້ເຊົ້າໃຜແດ່ຟັງຂ້າພະເຈົ້າເວົ້າໄປເບື້ອງຕົ້ນທຳອິດວ່າ ເອົາລົງຈັກໜ້ອຍ ນີ້ເອົາຈັກໜ້ອຍ. ໂດຍເນາະ ເນາະ ກະເພື່ອບໍ່ເປັນການຊັກຊ້າເສຍເວລາເນາະ ກ່ອນອື່ນເບິດກະກາບຮຽນທາງປະທານເນາະ ປະທານບໍລິສັດພາສໂກເຮົາ ທ່ານບຸນທົງ ພາພອນ ແລ້ວກະຮຽນຄະນະເນາະ ຄະນະອຳນາດການປົກຄອງບ້ານ ແລ້ວກະນັບຖືຮັກແພງພໍ່ແມ່ປະຊາຊົນເນາະ ທີ່ເຂົ້າຮ່ວມເນາະ ມື້ນີ້ເນາະ ເຮົາມາມື້ນີ້ກະຄືຈຸດປະສົງ ແລະ ເປົ້າໝາຍທີ່ເຮົາເກີ່ນກັນໄປແລ້ວ ກະຄືເຮົາມາເພື່ອໃຫ້ໂອກາດ ຫຼືວ່າໃຫ້ສິດສະມາຄົມ ຫຼືວ່າໂຄງການຊ່ວຍເຫຼືອຂອງບໍລິສັດພາສໂກລາວເຮົາເນາະ ເຊິ່ງວ່າເປັນງານ S2 ເຊັນເຕີ ເຊິ່ງວ່າຮັບສະມາຄົມ P125 ເນາະ ສ່ວນສິດຊ່ວຍເຫຼືອກະຄືເຮົາໄດ້ເວົ້າໄປເນາະ ວ່າ ແຕ່ວ່າລາຍລະອຽດແມ່ນມື້ນີ້ເນາະ ທາງຈະໄດ້ຮັບສິດຫຍັງແດ່ ແລ້ວກະມີນະໂຍບາຍຫຍັງແດ່ ມື້ນີ້ເປັນຄວາມໂຊກດີຂອງບໍລິສັດເຮົາທີ່ວ່າ ເຊິ່ງວ່າມື້ນີ້ຄົນນີ້ຈະມາໃຫ້ຂໍ້ມູນ ແລ້ວກະຄວາມຮູ້ ຫຼືວ່າສິດທີ່ເຮົາຈະໄດ້ຮັບຕ່າງໆ ເຊິ່ງວ່າມື້ນີ້ເປັນຄວາມໂຊກດີຂອງບ້ານຫຼັກ 23 ເຮົາ ກະຄືປະທານເພິ່ນເປັນຜູ້ມາໃຫ້ເອງເນາະ ໃຫ້ຂໍ້ມູນເອງ ໃຫ້ຄວາມຮູ້ເອງ ສະນັ້ນແລ້ວເນາະ ມື້ນີ້ຖືວ່າເປັນໂອກາດດີ ຖ້າວ່າປະທານເພິ່ນເວົ້າຫຍັງໄປແລ້ວ ເຮົາຍັງຢາກຮູ້ຢາກຖາມ ສາມາດຖາມໄດ້ເລີຍເດີເຈົ້າເດີ ມື້ນີ້ເພິ່ນມາເພື່ອໃຫ້ເຮົາຖາມເນາະ ຕົວໃດທີ່ວ່າຂ້າພະເຈົ້າເວົ້າໄປເນາະ ແລ້ວບໍ່ເຂົ້າໃຈ ແຕ່ວ່າສາມາດຖາມທ່ານປະທານໄດ້ເລີຍເນາະ ເປັນຈັ່ງໃດ ເຫງົານອນລະບໍ່? ບໍ່ເນາະ ຕັ້ງໃຈຟັງເອົາເດີ ໂດຍສະເພາະຜູ້ທີ່ສະໝັກໄປແລ້ວ ຫຼືວ່າຜູ້ທີ່ບໍ່ທັນສະໝັກກະຕັ້ງໃຈຟັງເອົາເນາະ ວ່າຖ້າເຮົາສະໝັກໄປແລ້ວເນາະ ເພາະວ່າເພິ່ນມາໃຫ້ເຮົາແລ້ວ ເຮົາຕ້ອງເອົາເຕັມທີ່ແມ່ນບໍ່ເນາະ ສະນັ້ນແລ້ວ ພ້ອມແລ້ວບໍ່ທີ່ຈະພົບກັບປະທານ? ພ້ອມ. ຢາກໄດ້ລະບໍ່ ສິດຫັ້ນ ຢາກໄດ້ລະບໍ່? ຢາກໄດ້ກະເອົາສີຫ້າວໆຈັກໜ່ອຍແດ່ ຢາກໄດ້ ໂອ້ ສົມຊິມີແຮງເນາະ ຢາກໄດ້ລະບໍ່ ສິດຊ່ວຍເຫຼືອ? ໄດ້ ມາສີຄັກໆໜ່ອຍ ອີກບາດໜຶ່ງ ຢາກໄດ້ສິດຊ່ວຍເຫຼືອລະບໍ່? ຢາກໄດ້ ຖ້າຢາກໄດ້ແລ້ວ ຂໍສຽງຕົບມືດັງໆ ຕ້ອນຮັບທ່ານບຸນທົງ ພາພອນເນາະ. ສະບາຍດີທຸກທ່ານເນາະ ຂ້າພະເຈົ້າຊື່ບຸນທົງ ພາພອນເນາະ ໃນນາມເອກະສານນະ ເປັນເຈົ້າຂອງບໍລິສັດ ເປັນປະທານບໍລິສັດເອງ ອາຍຸປີນີ້ອາຍຸ 41 ປີເນາະ ເຮັດທຸລະກິດແຕ່ອາຍຸ 22 ຂາຍປຸ໋ຍຂາຍຫຍັງແຫຼະ ແຕ່ປັດຈຸບັນນີ້ ແຕ່ກ່ອນກໍເປັນຕົວແທນຂາຍໄປຊື່ໆນະ ປັດຈຸບັນນີ້ເປັນເຈົ້າຂອງເອງ ເພາະເຮົາໄປຮຽນຢູ່ຕ່າງປະເທດມາເດ້ ແລ້ວວ່າສະໝຸນໄພນີ້ກໍຮຽນຈາກຈີນມາ ສ່ວນປຸ໋ຍນີ້ຮຽນຈາກໄທ ຈາກໂຮງງານຕ່າງໆ ເອົາວິຊາດັ່ງກ່າວມາສື່ສານກັບພວກເຮົາວ່າຊັ້ນຊະເນາະ ມາເປີດບໍລິສັດໃນນາມພາສໂກລາວນີ້ມາ ເຂົ້າປີທີ 3 ເດ້ ກຳລັງເລີ່ມເນາະ ແຕ່ວ່າປີທີ 1 ນີ້ເຮົາເນັ້ນໃນການເອກະສານກ່ອນກັບລົງລະດັບແຂວງໃຫ້ມັນຈົບເນາະ ກັບລະດັບເມືອງ ຄືວ່າໄປຫາຜູ້ໃຫຍ່ ປີທີ 2 ຄືປີນີ້ 2025 ນີ້ແມ່ນເລີ່ມລົງເຄື່ອນໄຫວໂຄສະນາເຜີຍແຜ່ແຕ່ລະບ້ານ ແຕ່ລະບ້ານ ແຕ່ລະບ້ານ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມນະເນາະ ປັດຈຸບັນເຮົາກໍຍັງໂຄສະນາ ດຽວນີ້ທີມງານທຸກບ່ອນລົງໂຄສະນາໃນປີຕົ້ນນີ້ຫົກເມືອງເນາະ ໜຶ່ງໃນນັ້ນມີບ້ານຈຽງນຳ ບ້ານຈຽງນີ້ແມ່ນໄດ້ເປີດຕະຫຼາດ ກໍມອບທາງອາຈານກອງແກ້ວເພິ່ນນີ້ ເພິ່ນກໍຮ່ວມກັບຫ້ອງການກະສິກຳລົງຫັ້ນນະ ກໍເລີຍວ່າ ບັດນີ້ປີ 2026 ບັດນີ້ປີໜ້າເນາະ ເບິ່ງຄືຊິໄກເນາະ ປີໜ້າເນາະ ຍັງໄກໆ ບັດນີ້ກໍຄືເຮົາຊິລົງເກັບເອົາສະມາຊິກເນາະ ອັນນີ້ແຈ້ງທາງພໍ່ໃຫຍ່ເພິ່ນນຳ ເພິ່ນນະ ແປວ່າເກັບເອົາສະມາຊິກກໍຄືວ່າເຮົາຊິໃຫ້ເຂົາມາເປັນຄອບຄົວກັນນຳກັບເຮົາ ໂດຍທີ່ບໍ່ວ່າຊື້ຊື່ໆຫັ້ນນະ ບັດນີ້ບໍລິສັດກໍເລີຍມີລະບົບສະມາຄົມເຮົາເນາະ ມັນມີຊ່ວຍເຫຼືອທັງໝົດ ແຕ່ກ່ອນນີ້ 30 ປັດຈຸບັນເຮົາໃຫ້ 60 ເນາະ ທີ່ຈະດູແລກັນສະເພາະໃນບໍລິສັດເທົ່ານັ້ນ ແລ້ວກໍມີກິດຈະກຳທ່ອງທ່ຽວຕ່າງໆຫຼາຍເດ້ ເອົາງ່າຍຊະ ເຮົາຊື້ປຸ໋ຍຢູ່ແລ້ວເນາະ ແມ່ນບໍ່? ເຮົາກໍຊື້ປຸ໋ຍຢູ່ແລ້ວເນາະ ຜ່ານມາເນາະ ເຮົາບໍ່ຊື້ປຸ໋ຍເກົ່າກະເສດອະໂນ ເຮົາກໍຊື້ກາອື່ນແມ່ນບໍ່? ເຮົາກໍຊື້ຢູ່ແລ້ວໃດ໋ ບໍ່ແມ່ນເຮົາບໍ່ຊື້ ກາເຟເຮົາບໍ່ກິນຂອງເຮົາ ເຮົາກໍກິນບ່ອນອື່ນແມ່ນບໍ່? ກໍກິນຄືເກົ່າຫັ້ນນະ ແຕ່ວ່າບັງເອີນວ່າ ເຮົາກໍເລີຍວ່າເອົາປະສົບການດັ່ງກ່າວນີ້ມາສື່ສານວ່າ ເຮັດຈັ່ງໃດໃຫ້ເຮົານີ້ມາຢູ່ເປັນຄອບຄົວດຽວກັນໄດ້ ມີມ່ວນມີທ່ຽວຕ່າງໆພ້ອມ. ສະນັ້ນນະໂຍບາຍໃນການເຄື່ອນບໍລິສັດນີ້ແມ່ນມີງານ ມີມ່ວນ ມີທ່ຽວ ມີລາງວັນພິເສດ ສະຫຼຸບຈົບຄົບໃນລະບົບດຽວ. ອັນນີ້ເປັນຄາຖາຂອງບໍລິສັດເດ້ ແລະພາໄປຕາມນີ້ ມີງານມີເງິນນີ້ແມ່ນເອົາແຕ່ສະເພາະຄົນທີ່ເປັນຄູ່ຄ້າ. ຕົວຢ່າງຄືເຮົາຢາກເປັນຄູ່ຄ້າກັບບໍລິສັດ ບໍລິສັດເຂົາກໍຊິມີໂຮງຮຽນສອນຕ່າງໆໃຫ້ນະ. ອັນນີ້ເອີ້ນວ່າເປັນຄູ່ຄ້າ ບໍລິສັດກໍຊິມາຫາເງິນ. ແຕ່ວ່າ ໂອ້ ຂ້ອຍບໍ່ເກັ່ງຄູ່ຄ້າດອກ ຂ້ອຍຈະເປັນລູກຄ້າຊື່ໆ ຊີ້ນະ ກໍບໍ່ເປັນຫຍັງເດີ. ຄວາມໝາຍ ຄັນມັນເປັນລູກຄ້າຊື່ໆ ບໍລິສັດເຂົາຈະມີມ່ວນ ມີທ່ຽວ ມີລາງວັນພິເສດພ້ອມເດ້. ເຂົາມີວົງດົນຕີພ້ອມເນາະ ພໍ່ໃຫຍ່ເນາະ. ພໍ່ໃຫຍ່ລະໄປນຳເທື່ອໜຶ່ງຕົວະເນາະ. ວ່າມ່ວນບໍ່ພໍ່ໃຫຍ່? ວ່າຟ້ອນເບິດຄືນ ເຂົ້າຈົນອ່ອນເນາະ. ເຮົາມີຄົບ ບໍລິສັດເຮົາຊິມີຄົບເບິດເລີຍເນາະ. ສຳນັກງານເຮົາສາມຊັ້ນ ແຕ່ລະຊັ້ນງາມໝົດເລີຍນະ. ເຮົາລົງທຶນໃຫ້ຫຼາຍ. ສະນັ້ນ ໃຫ້ເບິ່ງຕົວນີ້ທ່ານເນາະ ວ່າວັດຖຸປະສົງຈັ່ງໃດ. ຕົວຢ່າງ ຄືຄົນມັກທ່ຽວນີ້ ເຮົາຈະມີກິດຈະກຳທ່ຽວແບບງ່າຍໆ ຊະເນາະ. ຄືຢ່າງນີ້ ເຂົາຕຽມເດີນທາງນີ້ໄປອີສານເໜືອ ຄືປະເທດໄທ ໄປວັນທີ 13 ນີ້ເດ 13 14 15 ນີ້. ອັນນີ້ແມ່ນສຳລັບລອບເກົ່າເນາະ ລອບໜ້າຊິເປັນຂອງເຮົາ ໄປແຕ່ລະຂັ້ນເນາະ. ອັນນີ້ອີສານເໜືອ ເຮົາຈະພາກັນໄປນີ້ ຈະມີທັງໝົດຢູ່ ເຊັກອິນຢູ່ຫົກຈັງຫວັດປະເທດໄທ. ເຮົາເຄີຍເຫັນບໍ່ໂຕຄັນຄາກໃຫຍ່? ອັນນີ້ແມ່ນຢູ່ຈັງຫວັດຍະໂສທອນ. ອັນນີ້ເຮົາຊິພາໄປນີ້ ຈຸດທີໜຶ່ງ. ຈຸດທີສອງແມ່ນວັດສີໄຊມົງຄຸນ. ອັນນີ້ເປັນສາລີລິກະທາດຂອງຫຼວງປູ່ດັງໆຂອງປະເທດໄທນະ. ອັນນີ້ແມ່ນເຮົາພາໄປທ່ຽວຕົງນີ້ ໄປທ່ຽວ. ອັນນີ້ໄປຮ້ອຍເອັດເນາະ ໄປຫໍໂບດຕ່າງໆພ້ອມ. ຕົວນີ້ເຮົາບໍ່ໄດ້ເສຍເງິນຊື້ ໝາຍວ່າເຮົາຊື້ສິນຄ້າ ໃສ່ສິນຄ້າແລກ ແຕ່ເຮົາໄດ້ໄປຟຣີ ຄວາມໝາຍນະ. ບໍລິສັດພາໄປຟຣີເດີ ຕົວນີ້ເດີ. ນີ້ເຫັນບໍ່? ນີ້ ແລ້ວກໍເຮົາຊິ ເປົ້າໝາຍເຮົາຊິພາໄປຄຳຊະໂນດ. ຮູ້ຈັກຄຳຊະໂນດບໍ່? ຮູ້ຈັກບໍ່? ເຄີຍໄດ້ຍິນແຕ່ຊື່ເນາະແມ່ເນາະ. ໃນຄຳຊະໂນດເກາະສະຫວັນເດ້ ຄຳຊະໂນດເກາະສະຫວັນຂອງເພງເດ້ ເປັນບ່ອນອັນນັ້ນ ພະຍານາກ ວັງນາຄີຂອງພະຍານາກເດີ ຫຼວງປູ່ສີສຸດໂທນາຄະລາດ. ມີປະຫວັດເລື່ອງລາວຂອງການຜີຈ້າງໜັງສະໄໝ 50 ປີກ່ອນເດ້. ກໍຄືຕົວນີ້ມັນຈະເປັນເກາະຕົ້ນຊະໂນດແບບນີ້ເນາະ ຄືມີຂົວຂ້າມ ຂົວຂ້າມບໍ່ໄດ້ຈອດກັນ ໝາຍວ່າຢູ່ນີ້ມັນຈະເລິກ ໄມ້ໄຜ່ສີ່ຫ້າລຳຕໍ່ກັນກໍບໍ່ຮອດ. ຄັນຊິເວົ້ານີ້ເອີ້ນວ່າຮູພະຍານາກຫັ້ນນະ ຂອງປູ່ສີສຸດໂທ ສີສຸດໂທນາຄະລາດ ພະຍານາກເກົ້າສຽນ ແລ້ວກໍແມ່ຍ່າປະທຸມມາ. ໃຜຂໍເລກຢູ່ນີ້ ຄ່ອນຂ້າງວ່າຈະໄດ້ເລກໄດ໋. ມັນຈະມີຜູ້ໃຫ້ໂຊກມາຫຼາຍຢູ່ນະ ມີອາຈານດັງໆ ດັງໆ ເຢັນນະ ສະບາຍ. ອັນນີ້ຄືຢູ່ຈັງຫວັດອຸດອນທານີເດີ ຕົວນີ້ນະ. ຕໍ່ມາເຮົາຊິພາໄປທ່ຽວອີກ ກໍຄືອອກຈາກນັ້ນຊິພາໄປຄາເฟ่ເຄື່ອງບິນ ໄປຂຶ້ນຍົນ ໄປຂຶ້ນຍົນ ແໝ ໄປຂຶ້ນຍົນເລີຍເດີ ເຮົາພາໄປຂຶ້ນຍົນ ໄປແຕ່ງໂຕງາມໆແບບນີ້ເດີ ເຮົາຊິພາໄປຈັ່ງຊີ້ ເຫັນລະ. ຕໍ່ມາບາດນີ້ ເຮົາຊິພາໄປຕໍ່ອີກ ກໍຄືນີ້ 13 14 15 ສາມມື້ເດ້ ເຮົາຊິໄປນອນຢູ່ທີ່ນະຄອນພະນົມ ພະທາດພະນົມ ຮູ້ຈັກເນາະ? ແຕ່ວ່າເຄີຍໄປບໍ່? ດຽວພາໄປ ດຽວພາໄປເນາະ ແມ່ນບໍ່? ດຽວພາໄປ ນີ້ ນີ້ ເຮົາຊິພາໄປເດີ. ນອນຢູ່ນະຄອນພະນົມ ຕື່ນມາເຮົາຊິພາເຂົ້າພະທາດນີ້ ພາເຂົ້າພະທາດພະນົມແບບນີ້ ເຮົາໄປແບບນີ້ ແລ້ວກະໄປກິນເຂົ້າທ່ຽງຢູ່ທີ່ຈັງຫວັດມຸກດາຫານ ປະເທດໄທ ໄປຂຶ້ນພູມະໂນລົມ ເປັນແລນມາກ ເປັນດິນແດນຂອງພະຍານາກ ຂອງພະພຸດຫຼາຍອັນ. ເຮົາພາໄປຕົວນີ້ເນາະ ອັນນີ້ຖ້າເຮົາຈ່າຍເງິນໄປ ມັນຢູ່ທີ່ 8,999 ບາດ ປະມານເກືອບ 5 ລ້ານກີບ ຖ້າເຮົາຈ່າຍເງິນໄດ໋. ອັນນີ້ບໍ່ ຂອງເຮົາຫັ້ນ ມີແຕ່ວ່າເຮົາຊື້ສິນຄ້າ ຂາຍສິນຄ້ານຳ ແມ່ນເຮົາໃຫ້ໄປຟຣີ. ງ່າຍບໍ່ແນວນີ້? ບໍ່ ລອບນີ້ເຮົາບໍ່ທັນໄປ ເຮົາບໍ່ໄດ້ໄປລອບນີ້ ເພາະວ່າເຂົາໄປ 13 ອື່ນມື້ນີ້. ບັດລອບຕໍ່ໄປນະ ເຮົາມີໃຫ້ເລື້ອຍໆ ເຫັນບໍ່? ເຮົາມີໃຫ້ເລື້ອຍໆ. ຕອນນີ້ເຂົາຊິເອົາແຕ່ສະມາຊິກ ແຕ່ຕອນນີ້ເຮົາບໍ່ທັນພ້ອມໄປ ເຮົາກໍເປັນສະມາຊິກໄວ້ກ່ອນ. ບັດນີ້ເວລາເຂົາຊິໄປທ່ຽວ ເຂົາຊິມາລົງແຕ່ສະມາຊິກຫັ້ນນະ ເຮັດຈັ່ງຊີ້ໄດ້ໄປ ເຂົາກໍຊິເອີ້ນມາລົງກໍດີ ກໍດີ. ເປັນຈັ່ງຊັ້ນ ເຂົາໝາຍທຳອິດເອົາສະມາຊິກກ່ອນ. ຢູ່ນີ້ຄັນບໍ່ແມ່ນສະມາຊິກ ເຂົາບໍ່ໃຫ້ໄປເດ້ ເພາະວ່າເຂົາຂີ້ຄ້ານຮັບຜິດຊອບ. ເພາະວ່າເຂົາຂາຍຂອງຢູ່ແລ້ວເນາະ ແບບເຮົາໄປຊື້ປຸ໋ຍຢູ່ຕະຫຼາດເນາະ ຕົວຢ່າງເຂົາບອກວ່າ ຊື້ນຳຂ້ອຍເດີ 10 ຕັນ ຂ້ອຍໃຫ້ໄປທ່ຽວຟຣີ ເຈົ້າກໍຕ້ອງເປັນສະມາຊິກເຂົາເນາະ ເຂົາຈັ່ງຊື້ໄດ້ ອັນນັ້ນລາຄາກໍຖືກລົງຊີ້ນະ. ຄັນເປັນສະມາຊິກດີບໍ່ໄດ້ ເຮົາຊື້ສິນຄ້າຖືກລົງ ສອງ ໄດ້ໄປທ່ຽວຟຣີ ໄດ້ມ່ວນຟຣີ ໄດ້ເປັນຄອບຄົວ ໄດ້ກໍດູແລກັນພ້ອມ ແມ່ນຊັ້ນເນາະ. ຊື້ກາເຟກໍໄດ້ ແລ້ວແຕ່ ຊື້ປຸ໋ຍນ້ຳ ປຸ໋ຍເມັດກໍໄດ້ ໄດ້ໝົດເລີຍ. ເຮົາກໍໄດ້ໄປທ່ຽວຟຣີ. ບາງຄົນກໍບໍ່ຕ້ອງຊື້ ໄປເກັບອໍເດີເອົາ ໄປເກັບຍອດຊື້ເອົາ. ຂ້ອຍຊື້ເອງ 10 ກະສອບ ຂ້ອຍຜູ້ນັ້ນຊື້ສອງຊື້ສາມ ລວມກັນຮອດ 40 ກະສອບ ເຈົ້າກໍໄດ້ໄປຟຣີຄືກັນ. ດີບໍ່ແນວນີ້? ບໍ່ ຄົນລາວເຮົາພີ່ນ້ອງຫຼາຍເດ້ເນາະ ພີ່ນ້ອງຫຼາຍກໍໄປຊວນພີ່ນ້ອງເຮົາຊື້ຄົນລະຫ້າສອບ. ແມ່ນດອກ ເຮົາໄດ້ 40 ສອບ ກໍບໍ່ຊັ້ນໄປຟຣີຊີ້ນະ ງ່າຍໆ. ປີນີ້ບໍ່ທັນໄປ ກັບປີໜ້າເຮົາກໍໄດ້ໄປ ແລ້ວແຕ່ ຂໍແຕ່ເປັນສະມາຊິກໄປກ່ອນນະ ຄວາມໝາຍ. ນີ້ນະ ເຮົາຊິພາໄປແບບນີ້. ບັດນີ້ມາເບິ່ງອີສານໃຕ້ ເມື່ອກີ້ວ່າເຖິງອີສານເໜືອເດ້ ມັນມີອີສານເໜືອ ອີສານໃຕ້. ອີສານໃຕ້ນີ້ແມ່ນເຮົາຊິພາທ່ຽວກໍຄືນີ້ ອີ້ນວ່າດິນແດນແຫ່ງພະຍານາກເກົ້າຕະກູນເດ້ ຂອງເຂົານະ ເກົ້າຕະກູນ ກໍພາໄປວັດໄຕສາມັກຄີ ສາມາດຊິພາໄປທ່ຽວອີກ ພະຍານາກສີ່ຕະກູນອີກນີ້ ເບິ່ງແມ່ທີມງານໄປ ເຮົາເຫັນເຂົາໃສ່ເສື້ອສີມ່ວງນີ້ຫຼາຍບໍ່ ນີ້ທີມງານບໍລິສັດ ນີ້ເຮົາພາໄປ ເຮົາພາໄປຕະຫຼອດເນາະ ຂ້າພະເຈົ້າພາທີມງານໄປທັງໝົດແລ້ວ 20 ປະເທດໃນໂລກໃບນີ້ ຂ້າພະເຈົ້າເອງນີ້ນະ ຂ້າພະເຈົ້າເປັນຄົນເມືອງໂພນທອງເດີ ລືມແນະນຳ ເມືອງໂພນທອງ ແຂວງຈຳປາສັກ ຂ້າມແມ່ນ້ຳຂອງໄປນີ້ນະ ຂົວຂ້າມໄປ ຂ້າພະເຈົ້າເປັນລູກຫຼານໝໍລຳເລື່ອງ ບັດນີ້ຢູ່ເຮືອນແຕ່ກ່ອນມີໝໍລຳເລື່ອງ ຂ້າພະເຈົ້າກໍເລີຍເຮັດວົງດົນຕີໃຫ້ພວກເຮົາມ່ວນ ບັດນີ້ຄວາມມັກຫັ້ນນະ ແຕ່ກີ້ຄະນະຫຍັງແຕ່ກີ້ເນາະ ແຕ່ກີ້ເຮົາຮູ້ຈັກນັ້ນ ດອກບົວຄຳ ດອກບົວທອງ ແດນດອກບົວຊີ້ ຂອງພໍ່ໃຫຍ່ຈັນຂິນ ພົມມະລິນ ຈັກບໍ່? ຮູ້ຈັກພະເອກຄຳພົມ ມະຫາລາດບໍ່? ອັນນີ້ຢູ່ຂ້າງເຮືອນນຳກັນ ຢູ່ໄປນຳກັນ ນັ້ນແຫຼະ ຢູ່ນຳກັນນີ້ແຫຼະ ເລົ່າມາເບິດ ທອງດວງແພໄມ້ລາວຊີ້ ທອງດວງ ພິລານຸດນີ້ ເພງອັນນັ້ນເດ້ ນີ້ກໍໄອ້ຜູ້ຍິງປີ 2000 ນັ້ນເດ້ ເຫັນນະ ນ້ອຍມະນີໂຊ ແກ້ວສີ ຈັກບໍ່? ນີ້ແຫຼະ ຕະກີ້ຢູ່ນຳກັນ ປະມານນັ້ນເນາະ ຂ້າພະເຈົ້າກໍເລີຍວ່າ ມີເລືອດເນື້ອແບບນັ້ນ ກໍເລີຍມາເຮັດວົງດົນຕີພາເຮົາມ່ວນບັດນີ້ ປະມານນີ້ເນາະ ເຫັນບໍ່ນີ້ ເຂົາຊິພາໄປທ່ຽວແບບນີ້ ຫຼາຍທ່ານເລີຍ ແລ້ວເຂົາພາກັນໄປ ນີ້ ກິນນອນບໍລິສັດດູແລເບິດເລີຍເນາະ ບໍ່ຕ້ອງ ນີ້ ໄປທ່ຽວແບບນີ້ ເຫັນບໍ່ ເຂົາພາໄປແບບນີ້ ຫຼາຍເດີທ່ານເນາະ ໃຫ້ເບິ່ງ ໃຫ້ເບິ່ງໄວໆເດີນີ້ ເຫັນບໍ່ ແຄ່ໄປທ່ຽວກັນແຕ່ລະບ່ອນ ແຕ່ລະບ່ອນນີ້ ສະມາຊິກແມ່ນເຮົາຊິມີກິດຈະກຳພາທ່ຽວແບບນີ້ ໄປທ່ຽວຫ້າງ ໄປທ່ຽວວັດງາມໆ ງາມໆ ແມ່ນບໍ່? ບໍ່ທັນພໍນີ້ຄື ປີໜ້ານີ້ເດືອນທີ 1 ໂຕນີ້ເຕັມແລ້ວ ສາມລົດບັສເຕັມແລ້ວເດີ ພວກເຮົາຊິໄປອີກຮອບໜຶ່ງກໍຄື ເດືອນ 3 ຕອນນີ້ເດີ ຜູ້ໃດຢາກໄປນຳເດືອນ 3 ເອົາງ່າຍຊະ ເກັບຍອດປຸຍ ຫຼື ຊື້ປຸຍເອງກໍໄດ້ ໃຫ້ໄດ້ 3 ໂຕນ 3 ໂຕນ 3 ໂຕນ ເຂົາຊິພາໄປນີ້ເລີຍນີ້ ໄປທ່ຽວກາງເມືອງກຸງເທບ ລ່ອງນ້ຳ ນັ້ນ ລ່ອງເຮືອສາມຊັ້ນນັ້ນນະ ຢູ່ແມ່ນ້ຳເຈົ້າພະຍານີ້ ແລ້ວກໍອ້ອມຮອບນີ້ ມັນຈະມີຕຶກງາມໆ ອັນນີ້ເຮືອໄປນີ້ແຫຼະ ອັນນີ້ແມ່ນປຸຍ 3 ໂຕນເດີ ໄດ້ໄປຟຣີ ໄດ້ໄປຟຣີເລີຍ ປຸຍ 3 ໂຕນ ບໍ່ຊື້ເອງກໍໄປເກັບຍອດຊື້ຈາກຜູ້ອື່ນກໍໄດ້ຕິ ແມ່ນບໍ່ລະ? 3 ໂຕນຄື 60 ກະສອບເນາະ ເທົ່າກັບໄປຫາພີ່ນ້ອງຫົກຄົນ ຊື້ມາຊາວຄະແນນຄົນລະ 10 ສອບເນາະ ພໍໄດ້ເນາະ ຂ້ອຍຂາຍລາຄາເທົ່າທຶນດີບໍ່ໄດ້ນີ້. ເຮົາກໍໄປທ່ຽວກໍໄດ້ຄືກັນ ຄວາມໝາຍຫັ້ນນະ ແຕ່ໃຫ້ເປັນສະມາຊິກກ່ອນເດ້ ຄັນເປັນສະມາຊິກເຮົາຈະບໍ່ທັນໃຫ້ໄປ ນີ້ລະ ອາຫານແຊບນົວ ບັດນີ້ ອັນນີ້ແມ່ນເດືອນ ຕອນນີ້ເຮົາຊິພາໄປເດືອນ 3 ແລ້ວນີ້ ເດືອນ 3 ນີ້ເດ້ ບ່ອນນີ້ ບ່ອນນີ້ແຫຼະ ເຮົາຊິພາໄປເດືອນ 3 2026 ເດີ ເດືອນ 3 ປີໜ້າ ນີ້ເຮົາຊິພາໄປນີ້ເດີ ຜູ້ໃດຢາກໄປກໍຕິດຕໍ່ທາງອາຈານກອງແກ້ວເພິ່ນເລີຍ ທາງນີ້ເພິ່ນຈະເປັນຄົນດູແລເຮົາ ນີ້ແຫຼະ ໄປທ່ຽວຫ້າງ ໄປທ່ຽວຫ້າງ ຊິເຮົາພາໄປແບບນີ້ເດີ ອັນນີ້ແມ່ນເດືອນ 3 ແຕ່ວ່າເດືອນທີ 1 ເຂົາໄປເດ້ ເຂົາໄປທະເລເດືອນທີ 1 ແຕ່ວ່າເຂົາເຕັມແລ້ວ ສາມລົດບັສ ສາມລົດບັສເດ້ ບໍ່ແມ່ນລົດບັສບ້ານເຮົາເດ້ ລົດບັສສອງຊັ້ນນີ້ ອັນນັ້ນ ນີ້ໆ ເບິ່ງ ເຂົາໄປຜ່ານມານີ້ ນີ້ເປັນແບບນີ້ ນີ້ໆ ເຂົາໄປແບບນີ້ ເຕັມນີ້ ລົດບັສໃຫຍ່ຈັ່ງຊີ້ນະ ນີ້ແຫຼະ ສະພາບນີ້ ນີ້ຂ້າພະເຈົ້ານະ ຂ້າພະເຈົ້າພາໄປເທື່ອລະຫ້າລົດບັສ ແຕ່ກ່ອນຂ້າພະເຈົ້າໃສ່ແວ່ນຕານີ້ ປົດແວ່ນຕາກຳລັງ 3 ປີ 3 ປີປົດມາ ເພາະວ່າຈາກການໃສ່ກາເຟນີ້ເດີ ກາເຟນີ້ ແຕ່ບໍ່ແມ່ນກິນບາດດຽວແລ້ວດີຕາດີເດີ ຄັນຊັ້ນບໍ່ມີໂຮງໝໍເດ້ ບອກຕົງໆ ຄວາມໝາຍກໍຄື ໂຕນີ້ນີ້ນະ ຜູ້ໃດແສບຕາເຄືອງຕາແບບໂລກຄົນເຖົ້າ ຫຼືວ່າໂລກຄົນອາຍຸ 40 ປີຂຶ້ນໄປນະ ເລື່ອງ ອັນນີ້ເພິ່ນເອີ້ນວ່າສານລູທີນໃນຕາມັນເບິດ ເຫັນບໍ່ ເດັກນ້ອຍເວລາເຮົາເກີດມາໃໝ່ໆ ມັນໄຫ້ແງໆໆ ນ້ຳຕາໄຫຼເນາະ ເປັນຫຍັງຄືນ້ຳຕາໄຫຼ? ມັນໄຫຼສານລູທີນ ແບບເວລາເຮົາອາຍຸເພີ່ມຂຶ້ນ ມັນຈະໜ້ອຍລົງ ໜ້ອຍລົງ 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 ແຕ່ຫຼັງຈາກອາຍຸ 40 ປີຂຶ້ນໄປ ການຈະເລີນເຕີບໂຕຂອງຕາມັນເບິດ ເບິດອາຍຸຂອງມັນ ສະນັ້ນເຮົາຈຶ່ງລົມພັດໜ້ອຍໜຶ່ງກະແສບ ໂອ້ຍ ກະຄັນ ບໍ່ທັນເຖິງຂະໜາດເປັນພະຍາດເດ້ ສ່ຳນີ້ກໍຖືວ່າຕ້ອງໃຊ້ສະໝຸນໄພດູແລ ເຫັນບໍ່? ຄັນເປັນພະຍາດໄປໂຮງໝໍ ຕາມນີ້ເດີ ພວກນີ້ມັນຈະດູແລນີ້ແຫຼະ ທຸກຄົນຕ້ອງກິນ ຂ້າພະເຈົ້າແຕ່ກ່ອນໃສ່ແວ່ນຕາແບບນີ້ ແວ່ນຕາຊີ້ແຫຼະ ແຕ່ປົດແວ່ນຕາມາໄດ້ 3 ປີ ຕັ້ງແຕ່ເຮົາຜະລິດສິນຄ້າມາໃຊ້ມາຂາຍ ນີ້ວ່າ ໄປທ່ຽວນີ້ສະພາໄປ ນີ້ຄັກແຮງນະນີ້ ໃຫ້ເບິ່ງ ນັ້ນ ບ່ອນນອນກໍຟຣີ ບ່ອນນອນເຮົາພຸ້ນ ສຳພັງຕໍ່ ຢູ່ພັດທະຍາເດີ ຫັນໜ້າໃສ່ທະເລເດີ ນີ້ໆ ຫັນໜ້າໃສ່ທະເລ ດຽວກ່ອນເຂົ້າໄປເດ ໄປຫຼິ້ນທະເລບັດນີ້ ຢາກໄປບໍ່? ຢາກໄປເນາະ ດຽວພາໄປ ນີ້ໆໆ ໄຮໄລ ນີ້ໆ ນີ້ໆ ໃຫ້ເຮົາໄປເບິ່ງຝຣັ່ງປາເປື່ອຍ ຝຣັ່ງປາເປື່ອຍ ເຮົາໄປໃສ່ແວ່ນຕາເດ້ ແວ່ນຕາດຳໄປໂລດເນາະ ໄປຫຍັງເນາະ ໄປຫຍັງ ເຮົາແນມແລ້ວແຕ່ເຂົາບໍ່ເຫັນເຮົາ ໄດ້ເລີຍ ນີ້ນະ ນີ້ ໄປທ່ຽວກັນແບບນີ້ ອັນນີ້ເຂົາໄປເດືອນທີ 1 ນີ້ ເຂົາຊິໄປກິນເຂົ້າຢູ່ນີ້ເດີນີ້ ເດືອນທີ 1 ນີ້ ເຂົາຊິໄປກິນເຂົ້າຢູ່ນີ້ ເດືອນທີ 1 ນີ້ ວັນທີປະມານກາງເດືອນໜ້ານີ້ນະ ເດືອນທີ 1 ເດືອນໜ້ານີ້ເນາະ ເດືອນໜ້າເຮົາຈະໄປຕົວນີ້ ສາມລົດບັສນີ້ເຕັມແລ້ວເນາະ ເຕັມແລ້ວ ຍັງແຕ່ເດືອນ 3 ເດືອນ 3 ຕົວນີ້ກຳລັງໄດ້ເກືອບໜຶ່ງລົດບັສ ກຳລັງເກັບໃໝ່ເດ້ ຄືວ່າຂອງເຮົາທ່ຽວເບິດປີ ທ່ຽວເບິດປີເດີ ໄປເກືອບທຸກເດືອນນະ ຄືເຂົາເປັນເຈົ້າຂອງບໍລິສັດໄປທຸກເດືອນເດ້ ບໍ່ໄດ້ພັກຈັກເດືອນເລີຍ ນີ້ນະ ນີ້ຄືວັນທີ 23 ນີ້ກໍໄປເດ້ ພາເຂົາໄປ ອາຫານການກິນນີ້ເດ້ ເຮົາໄປເບິ່ງແບບນີ້ເດີ ໃຫ້ເບິ່ງ ອັນນີ້ແມ່ນຕຶກຕົວນີ້ນີ້ ແມ່ນມັນໝູນອອກຕົວມັນເອງເດ້ ເຮົາກິນເຂົ້ານັ່ງຈັ່ງຊີ້ນະ ເຮົາກິນເຂົ້າໄປນີ້ ຈົນວ່າຫ້ອງນ້ຳເຮົາເຫັນເນາະ ກິນໄປກິນມາເຮົາຊິໄປຫ້ອງນ້ຳ ບໍ່ເຫັນໃດ ມັນຢູ່ພີ້ ຫຼືວ່າມັນໝູນໄປເລີຍ ມັນໝູນໄປເລີຍນະ ແມ່ນ ມັນໝູນໄປເລີຍ ແຕ່ວ່າບໍ່ໄດ້ວຽນຫົວໃດ ມັນຄ່ອຍໄປ ຄັນວຽນຫົວກໍບໍ່ໄດ້ກິນເດີນຕົວເນາະ ເປັນຫຍັງ ເພາະວ່າຄັນມັນໝູນໄວກວ່ານີ້ລົ້ມພຸ້ນເນາະ ອັນນັ້ນມັນຈະຄ່ອຍໄປ ຄ່ອຍໄປຫັ້ນນະ ມັນຈະຄ່ອຍໄປ ມັນຈະຄ່ອຍໄປ ນີ້ ເຂົາພາໄປດຽວນີ້ໃຫ້ເບິ່ງນີ້ ນີ້ ພາໄປທ່ຽວ ອັນນີ້ແມ່ນເດືອນ 3 ພາໄປຫຼິ້ນນີ້ ເຮົາບໍ່ຫຼິ້ນບໍ່ເປັນຫຍັງ ເຮົາຊິພາໄປແບບນີ້ ນີ້ ຜູ້ໃດໄວລຸ້ນຢາກຫຼິ້ນກໍຕາມ ຫຼິ້ນຟຣີໝົດເລີຍ ອັນນີ້ແມ່ນໄປນີ້ ເດືອນ 3 ຊິມີແບບນີ້ພ້ອມ ນີ້ເບິ່ງເດີທ່ານ ເຂົາພາໄປຫຼາຍຕົວ ນີ້ ອັນນີ້ ເຫັນບໍ່ ນີ້ໄປເບິ່ງໄດໂນເສົາກໍມີ ໃຫ້ເບິ່ງ ຫຼາຍຕົວເນາະ ຫຼາຍ ໄປຮອດ ບໍ່ມີແຕ່ປະເທດໄທເດ້ ຫວຽດນາມເຮົາກໍໄປເດ້ ເຮົາໄປພາກເໜືອ ພາກກາງ ພາກໃຕ້ ຂີ່ຍົນ ພວກຂີ່ຍົນນີ້ໄປຫວຽດນາມກໍມີ ຫວຽດນາມ ຫວຽດນາມກໍມີ ໄປກຳປູເຈຍເຮົາກໍໄປ ແຕ່ດຽວນີ້ບໍ່ພາໄປເນາະ ເຂົາມີສົງຄາມ ເຫັນບໍ່ ກຳປູເຈຍກໍພາໄປ ສິງກະໂປກໍພາໄປ ສິງກະໂປ ມາເລເຊຍກໍພາໄປ ເບິ່ງແມ ໃຫ້ເບິ່ງໄວໆນີ້ທ່ານ ເຫັນບໍ່ ອິນໂດເນເຊຍເຮົາກໍພາໄປ ຈີນເຮົາກໍພາໄປ ຄຸນໝິງ ຕາຫຼີ ຫຼີຈຽງ ຊຽງໄຮ້ກໍພາໄປ ຮົງກົງກໍພາໄປ ແມ່ນເບິດນີ້ ໄປຍີ່ປຸ່ນກໍພາໄປ ຢາກໄປບໍ່? ເອົາໄກໆກ່ອນ ເອົາໄກໆກ່ອນ ອັນນີ້ຄ່າວໆ ຄ່າວໆ ອາຈານບິວ ເອົາອັນນັ້ນ ຖ່ານມາແດ່ ໂຕເຮົາຊື້ມາໃໝ່ໆຢູ່ ບັດນີ້ເຮັດຈັ່ງຊີ້ໄປ ເຮົາເປັນສະມາຊິກໄປກ່ອນເດີ ຫຼັງຈາກນັ້ນເຮົາຈະຄ່ອຍຊື້ສິນຄ້າສະສົມໂປ ມັນຊິມີໃຫ້ດອກ ບັກຫຼາຍເດີທ່ານເດີ ຂ້າພະເຈົ້າເວົ້າບໍ່ຈົບດອກ ຮອດດູໄບເຮົາກໍໄປ 20 ກວ່າປະເທດທຸກທ່ານ ພາທີມງານເລາະເນາະ ແຕ່ສຳລັບສະມາຊິກ ເຮົາຮັບສະມາຊິກກ່ອນເນາະ ຫຼັງຈາກເຮົາຈະມາລົມກັນວ່າ ເຮົາຊິພາໄປທ່ຽວອີສານເໜືອ ອີສານກາງ ອີສານໃຕ້ ຢູ່ໃສກໍວ່າໄປເນາະ ແລະຕອນນີ້ຂ້າພະເຈົ້າຊິເວົ້າເຖິງວ່າສະມາຊິກເຮົາຊິໄດ້ຫຍັງແດ່ເນາະ ຊິເຮັດຈັ່ງໃດຊິເປັນສະມາຊິກ ຂ້າພະເຈົ້າຊິເວົ້າເຖິງສະມາຊິກເດີ ເດີ ສະມາຊິກຄືກັນບັດນີ້ ສະມາຊິກທີ່ເຮົາກຳລັງສະໝັກເມື່ອກີ້ເນາະ ສະໝັກເຂົ້າມານະ ເຮົາຊິເຮັດຈັ່ງໃດ ປະກອບເອກະສານ ສະມາຊິກນີ້ບໍລິສັດເຂົາຈະດູແລເຮົາຢູ່ 6 ສິດດ້ວຍກັນ 6 ສິດໝາຍຄວາມວ່າຈັ່ງໃດ ຂໍ້ທີໜຶ່ງ ເວລາເຮົາເກີດການສູນເສຍຢູ່ໃນສຳມະໂນຄົວທີ່ເຮົາຍື່ນມານີ້ນະ ຕົວເຮົາຍື່ນມານະ ບໍລິສັດເຂົາຊິມີການຊ່ວຍເຫຼືອ ເອີ້ນວ່າຊ່ວຍເຫຼືອເບິ່ງແຍງ ຕາມເງື່ອນໄຂກໍຄື ເຮົາມີຄະແນນເທົ່າໃດ ເຂົາຈະມາຄູນເປັນເງິນໃຫ້ເຮົາ ຕອນເຮົາຊື້ສິນຄ້ານະ ຫຼືວ່າເຮົາມີຄະແນນ ເຮົາມານັ່ງຟັງບັດນີ້ ເຮົາມີ ຜູ້ໃດເປັນສະມາຊິກບັດນີ້ ເຮົາມີຄະແນນໃຫ້ຟຣີເດີ ເຂົາຊິອອກ ດຽວຟັງຈົບເຂົາຈະຊິໃຫ້ແຕ່ລະຄົນ ແຕ່ລະຄົນທີ່ເປັນສະມາຊິກນະ ຖືໄວ້ແບບໃດຊິບອກ ແລ້ວເອົາມາແລກເຮັດຫຍັງແດ່ ມັນມີເປັນສະແຕັມໃຫ້ເນາະ ໜຶ່ງ ສູນເສຍໃນສຳມະໂນຄົວດຽວກັນ ສອງ ແຕ່ງງານ ລູກຫຼານເຮົາແຕ່ງງານກໍແລ້ວແຕ່ໃນສຳມະໂນຄົວດຽວກັນ ເຮົາສາມາດຂຽນໃບສະເໜີຍື່ນມາບໍລິສັດ ບໍລິສັດຈະກວດສອບ ແລ້ວກໍດູແລຊ່ວຍເຫຼືອເຮົາ ສາມ ເກີດລູກ ບໍ່ແມ່ນເຮົາກໍຢາກ ໃນສຳມະໂນຄົວທີ່ເຮົາຍື່ນຫັ້ນນະ ກໍຖືວ່າໄດ້ຄືກັນ ສີ່ຕໍ່ມາຄື ເວລາເຮົາເຮັດທຸລະກິດໃນບໍລິສັດ ເຮົາຂຶ້ນຕຳແໜ່ງບໍລິສັດ ບໍລິສັດກໍຊ່ອຍອີກ ມີໄດ໋ ຫ້າ ກໍຄືເວລາເຮົາຂຶ້ນຕຳແໜ່ງບໍລິສັດ ບໍລິສັດກໍມີເງິນເດືອນໃຫ້ອີກເດ້ ແລ້ວກໍມີເງິນຊ່ວຍເຫຼືອອີກ ແລ້ວກໍຂໍ້ທີຫົກ ເວລາເຮົາຂຶ້ນຕຳແໜ່ງບໍລິສັດແລ້ວ ເຮົາມີເງິນ ເຮົາຊື້ລົດ ນີ້ນະ ເຮົາຊື້ລົດ ເຮົາຊື້ລົດ ບໍລິສັດກໍຊ່ອຍອີກ ຊ່ອຍສະມາຄົມ ບໍ່ແມ່ນຊ່ອຍເງິນຊື້ລົດເດ້ ຊ່ອຍສະມາຄົມ ຄວາມໝາຍເນາະ ຫົກສິດນີ້ເຂົາມີໃຫ້ປີ 2026 ເປັນຕົ້ນໄປ ນັບແຕ່ເຮົາສະໝັກມື້ນີ້ໄລ່ເບິດຫົກສິດນີ້ ບັດນີ້ມາເບິ່ງເຂົາຊ່ອຍ ແຕ່ລະປີເຂົາຊິເອີ້ນເຮົາປະຊຸມແບບນີ້ ຢູ່ໂຮງແຮມໃຫຍ່ໆ ໄປນັ່ງແອເຢັນໆເນາະ ຂີ່ໃສ່ໂຮງແຮມຈຳປາສັກໃຫຍ່ນະ ໄປພຸ້ນ ເຂົາຊິເຊີນເຮົາໄປພຸ້ນເນາະ ນີ້ ເຫັນບໍ່ ຄົນກໍຊິເຕັມປະຊຸມຢູ່ໂຮງແຮມໃຫຍ່ ເຂົາຊິມີກິດຈະກຳແບບຕະຫຼອດນີ້ ໃຫ້ເບິ່ງເຫັນບໍ່ ເສື້ອຕ່າງໆທີ່ເພິ່ນຖືມາໃຫ້ເບິ່ງ ມັນເປັນຜົນເຕັມ ເຂົາມີຄົນຫຼາຍຢູ່ແລ້ວວ່າຊັ້ນຊະ ນີ້ກໍລະນີວ່າຄອດລູກເນາະ ລາວນີ້ເປັນສະມາຊິກສະມາຄົມ ເມຍລາວນີ້ອອກລູກເດ້ ອອກລູກປຶບ ເຂົາກໍຟ້າວຂຽນໃບສະເໜີມາຫາບໍລິສັດເດີວ່າ ມາຫາສະມາຄົມວ່າຕອນນີ້ອອກລູກຈັ່ງຊີ້ ເຂົາກໍຊິໄປກວດສອບໃນລະບົບຕ່າງໆ ເຮົາເປັນສະມາຊິກບໍ່ ທີ່ເຮົາຍື່ນຂໍ້ມູນໄປນະ ແລ້ວກໍເຮົາມີຄະແນນສ່ວນຕົວເທົ່າໃດເທົ່າໃດ ເຂົາຊິກວດສອບຕາມນີ້ ແລ້ວເຂົາຊິເອົາຫຍັງມາຄຳນວນໃຫ້ເຮົາ ເພື່ອເຂົາຊິໃສ່ຊອງຊ່ອຍເຮົານະ ຄວາມໝາຍ ໂຕນີ້ເຂົາກໍກວດສອບປັບເນາະ ວ່າເຂົາຜ່ານ ເຂົາກວດສອບລະຫັດ ມັນຈະມີຊື່ເຮົາໃນບໍລິສັດນີ້ ກວດສອບຕ່າງໆ ກວດສອບວ່າເຮົາມີລາຍໄດ້ຈາກບໍລິສັດ ໂອ້ຍ ຜ່ານມາ ເຂົາກໍແຈກຊອງລວມເບິດໃນບໍລິສັດ ເຂົາກໍເອົາຊອງນັ້ນມາໃຫ້ເຮົາ ເຂົາເອີ້ນເຮົາໄປຮັບບໍລິສັດພຸ້ນແຫຼະ ຄວາມໝາຍນະ ເອີ້ນເຮົາໄປຮັບພຸ້ນ ກໍຍັງມີກິດຈະກຳຮັບມອບເດ້ ໃນ VIP ເຂົາກໍມອບໃຫ້. ກໍລະນີຜູ້ນີ້ເສຍຊີວິດ ລາວກໍມາຮຽນຮູ້ດີໆ ລາວ ນີ້ຂ້າພະເຈົ້າເນາະ ຂ້າພະເຈົ້າເປັນປະທານສະມາຄົມຢູ່ຂອງນີ້ ເພິ່ນມາຮຽນຮູ້ ມີຫຍັງ ລາວເສຍຊີວິດເອງ ລູກເຕົ້າກໍເກັບຫຼັກຖານມາໃຫ້ເດ້. ນີ້ເດ້ ເກັບຫຼັກຖານມາໃຫ້ເຂົາ ບໍລິສັດກໍກວດເບິ່ງຕາມໃບສະເໜີເຮົາເດີ ຄັນບໍ່ສະເໜີກໍສະແດງວ່າເຮົາຈະບໍ່ໄດ້ ເພາະບໍລິສັດເຂົາບໍ່ຮັບຮູ້ນຳເດ້. ກໍຂຽນໃບສະເໜີ ເຂົາກໍກວດສອບມາແລ້ວ ຈັ່ງຊັ້ນກໍເບິ່ງວ່າ ໂອເຄເດ້ ຍື່ນເອກະສານມາຄົບຖ້ວນ ເຂົາກໍກວດສອບແລ້ວ ລະບົບ ເຂົາກໍໄປແຈກຊອງ ແຈກຊອງ ເຂົາກໍເອົາໃຫ້ລູກກໍໄດ້ມາຮັບນີ້ເດ້. ແຕ່ລະບ່ອນແຈກນີ້ ລູກກໍມາຮັບນີ້ ນີ້ລູກກໍມາຮັບ. ບັດຜູ້ນີ້ນີ້ແມ່ນມາຢູ່ເມືອງຄົງເຊໂດນເນາະ ລາວກໍນີ້ ຂ້າພະເຈົ້າ ນີ້ລາວໄປນັ່ງລົມສ່ວນຕົວແບບອາຈານແກ້ວລາວມາລົມແຫຼະ ຕອນທຳອິດນະ ລາວກໍເຂົ້າມາ ລາວກໍໄປຮຽນຮູ້ນຳບໍລິສັດ ຮຽນຮູ້ນີ້ ຮຽນຮູ້ໄປນຳ ໄປທ່ຽວນຳອີກເດ້ ທ່ຽວກໍໄດ້ໄປ. ບັດລາວເສຍຊີວິດກະທັນຫັນ ນອນກາງຄືນມາ ຕື່ນມາແລ້ວກໍໄປນະ. ບັດນີ້ລູກລາວກໍຖາມເລື່ອງສະມາຄົມ ລູກລາວກໍຂຽນໃບສະເໜີມາໃຫ້ເດ້ ມີໃບສະເໜີມາບໍລິສັດ ບໍລິສັດກໍໃຫ້ມີເອກະສານຫຍັງແດ່ ເພິ່ນກໍເຮັດໃບຢັ້ງຢືນການເສຍຊີວິດເນາະ ກໍເຮັດຈາກອັນນັ້ນ ຫ້ອງການພາຍໃນແມ່ນບໍ່ລະ ແຈ້ງພ້ອມຕົວເອກະສານນີ້ເດ້. ເພາະເຮົາບໍ່ໄດ້ເກັບເງິນເຮົາແຕ່ລະເດືອນເດີ ສະມາຄົມເຮົາ ເພາະເຮົາບໍ່ໄດ້ເກັບໃດ໋. ຄັນວ່າເຮົາເກັບໃຫ້ເຂົາແຕ່ລະເດືອນ ອັນນັ້ນບໍ່ຕ້ອງກວດຫຍັງແຫຼະ ເພາະວ່າເຮົາມີເງິນໄປໃຫ້ເຂົາແລ້ວເດ້. ອັນນີ້ຂອງເຮົາ ເຮົາບໍ່ໄດ້ເອົາຂອງໃຜ ມີແຕ່ວ່າຈະເປັນຄອບຄົວນຳເຮົາ. ນັ້ນເດ້ ແມ່ນບໍ່? ໂດຍ ແຕ່ວ່າເຮົາ ແຕ່ຂອງເຮົານີ້ ເຮົາບໍ່ໄດ້ເກັບນຳເງິນນຳຜູ້ໃດ ວ່າຊັ້ນ ແມ່ນບໍ່? ມີແຕ່ວ່າເຮົາເປັນສະມາຊິກໃນບໍລິສັດນີ້ແຫຼະ ຂອງສະມາຄົມທີ່ເຂົາເຮັດຂັ້ນຕອນນີ້ງ່າຍໆ ເນີ້ຍ ກວດສອບແລ້ວນີ້ ຕ່າງໆ ເນີ້ຍ ວ່າຈະມີລາຍໄດ້ຜ່ານບໍ່? ລາວເຖົ້າໆ ລາວມີລາຍໄດ້ຜ່ານເສີຍ 3-4 ເດືອນ ລາວມີລາຍໄດ້ຜ່ານ ປຶບ ເຂົາກໍແຈກຊອງນີ້ ເຫັນບໍ່? ເຂົາແຈກຊອງນີ້ ເຂົາກໍມາກວດສອບ ຮອດເມືອງຄົງເຊໂດນນີ້ ບ້ານເຮົາເສຍ ຫັ້ນນະ ຕອນນີ້ ເຂົາກໍມອບ ຫຼານລາວກໍໄປຮັບເງິນ. ຜູ້ນີ້ເສຍຊີວິດອີກ ລາວເປັນຄົນເມືອງຊະນະສົມບູນ ອັນນີ້ຊະນະສົມບູນ ຜູ້ນີ້ເສຍຊີວິດ ລາວເອົາເມຍຢູ່ໄທນະ ລາວເຮັດເອກະສານແຈ້ງເສຍຊີວິດຢູ່ບ້ານນີ້ ແຕ່ວ່າງານສົບເຮັດຢູ່ໄທ ຜູ້ນີ້ເດ້ ນີ້ ອັນນີ້ ນີ້ໃບແຈ້ງເສຍຈາກຫ້ອງການພາຍໃນ ແຈ້ງມາ ນີ້ເດ້ ເຂົາຍື່ນເອກະສານກວດສອບລະຫັດ ກວດສອບນີ້ ລາວມາຮຽນ ລາວກໍມາມ່ວນນີ້ ລາວເຮັດກິດຈະກຳນີ້ ລາວກໍມ່ວນນີ້ ລາວກໍມາຮຽນນີ້ ຄົນນີ້ເດ້ ລາວນະ ນີ້ຂ້າພະເຈົ້ານີ້ນະ ນີ້ລາວມາຮຽນນີ້ ກໍຄືກັນ ລະບົບມັນພາໄປນີ້ ລາວກໍເສຍຊີວິດ ບໍລິສັດກໍມີທີມງານໄປໄວ້ອາໄລ ເຮັດພວງມາລາໃຫ້ໃນນາມຂອງບໍລິສັດຊີ້ໃດ ແຕ່ວ່າຈະຕ້ອງເປັນສະມາຊິກຂອງສະມາຄົມຊີ້ນະ ຄວາມໝາຍ ແມ່ນໆ ເຂົາເປັນລູກຄ້າ ເຂົາບໍ່ຈັກເຮົາເດ້ເນາະ ແບບເຮົາໄປຊື້ M100 ເຂົາຊິຈື່ເຮົາເນາະ ຄັນເຮົາເປັນຕົວແທນ M100 ເຂົາຈັ່ງຊິຈື່ເນາະ ເຂົາຈັກວ່າເຮົາເປັນລະຫັດໃດ ລະຫັດໃດຫັ້ນນະ ແບບນັ້ນ ນີ້ເຫັນບໍ່ ເຂົາກໍມອບ ອັນນີ້ຢູ່ ອັນນີ້ວ່າປີນີ້ແຫຼະ ປີໂຕນີ້ແຫຼະ ປີ 2025 ນີ້ ນີ້ລາວຢູ່ໃສ ເມືອງປາກຊ່ອງ ພໍ່ລາວເສຍຊີວິດຢູ່ເມືອງປາກຊ່ອງ ຜູ້ນີ້ລາວໄດ້ນີ້ ກຳລັງບວດໃຫ້ພໍ່ອອກມາປຶບກໍມາຮັບເງິນຊີ້ ມັນມີເດ້ ຮັບຢູ່ບໍລິສັດນີ້ ຜູ້ນີ້ແມ່ນຢູ່ທ່າແຕງ ທ່າແຕງນີ້ລາວຮຽນຮູ້ຈະເປັນກຳມະ ລາວເສຍຊີວິດເອງ ລາວປ່ວຍ ລາວເສຍຊີວິດນີ້ ແລ້ວກໍລູກຫຼານລາວກໍມາຮັບແທນນີ້ ນີ້ນະ ມັນເປັນແບບນີ້ເນາະ ສະນັ້ນວ່າ ບັດນີ້ກໍໄດ້ແຕ່ງງານ ແຕ່ງງານຢູ່ເມືອງລະມາມເດ້ນີ້ ໃສ່ກ້ອງໃຫ້ນີ້ ເນີ້ຍ ລະຫວ່າງນີ້ເດ້ບ້ານ ບໍ່ ເມືອງລະມາມ ແຂວງເຊກອງ ນີ້ເດ້ ນີ້ ເຂົາຊິແຕ່ງງານ ເຂົາກໍຂຽນໃບສະເໜີມາບໍລິສັດກ່ອນເດີ ບໍ່ແມ່ນວ່າແຕ່ງແລ້ວເບິດມາຍື່ນ ເຂົາບໍ່ເອົາໃດ ເພາະວ່າເຂົາຕ້ອງຍື່ນ ເພາະເຂົາຕ້ອງຢູ່ໃນອົງການຈັດຕັ້ງບໍລິສັດນະ ຍື່ນເຂົ້າມານີ້ ເຂົາກໍມີຮູບງານສູ່ຂໍມາໃຫ້ເບິ່ງຫັ້ນເດ້ ນີ້ລາວ ນີ້ ລາວກໍໄປຮຽນນຳບໍລິສັດຕ່າງໆ ອັນນັ້ນນະ ນີ້ ແລ້ວກໍມີໃບສູ່ຂໍຈ້ຳກາຜູ້ໃຫຍ່ບ້ານຄັກແນ່ ບົດບັນທຶກເຂົາກວດສອບວ່າຈະມີລາຍໄດ້ຈາກບໍລິສັດແນວໃດ ໄດ້ກວດສອບຜ່ານປຶບ ເຂົາກໍແຈກຊອງ ແຈກຊອງ ມື້ເຂົາແຕ່ງ ເຂົາກໍມີ ບໍລິສັດກໍສົ່ງຄົນໄປຮ່ວມງານນຳເຈົ້າອີກໄດ໋ ເປັນແຂກໃຫ້ເຮົາພ້ອມ ດີເນາະ ນີ້ເນາະ ມີພີ່ນ້ອງເພີ່ມເນາະ ດີໄດ໋ເນີ້ຍ ແນວນີ້ ເຂົາກໍມາມອບເງິນມອບຫຍັງໃຫ້ເດ້ ໃສ່ຊອງ ຮອບໜຶ່ງ ຮອບທີສອງ ແມ່ລາວກໍໄປຮັບອີກຢູ່ໃນບໍລິສັດ ແມ່ລາວກໍໄປຮັບ ຊັ້ນນະ ເຫັນບໍ່ ມັນກໍສະຫຼັບກັນໄປແຕ່ງງານ ອັນນີ້ກໍແຕ່ງງານອີກນີ້ ຜູ້ນີ້ ເບິ່ງເດີ ແຕ່ງງານນີ້ ເຂົາຂຽນໃບສະເໜີມາ ຫຼາຍຄົນຈັ່ງໃດ ເບິ່ງນີ້ ກວດສອບລະຫັດບໍລິສັດຜ່ານ ມີລາຍໄດ້ຊີ້ນະ ໃຫ້ເບິ່ງເຖິງນີ້ ເຂົາແຕ່ງງານປຶບເນາະ ນີ້ ແຕ່ງງານນີ້ ເຂົາກໍມາມອບຊອງກັນນີ້ ຄືກັນ ອັນນີ້ມັນແຮ່ງຢູ່ພາກເໜືອພຸ້ນຕົວະ ຜູ້ຊາຍແຂວງວຽງຈັນ ແມ່ຍິງແຂວງພົວພັນ ຊຳເໜືອພຸ້ນ ເຂົາແຕ່ງງານກັນຢູ່ພຸ້ນນີ້ນະ ແຕ່ງງານຕາມປະເພນີບ້ານຕ່າງໆນີ້ ເຂົາຂຽນໃບສະເໜີມາເນາະ ຂຽນໃບສະເໜີມາ ເຂົາກວດສອບເງື່ອນໄຂຈັ່ງໃດນີ້ ເຂົາກວດສອບມີລາຍໄດ້ ນີ້ເຂົາກໍໄປມອບນີ້ ເຂົາມອບ ລະບົບເຂົາມອບ ຕໍ່ມາບັດນີ້ ເວລາເຮົາເປັນນັກທຸລະກິດກັບບໍລິສັດບັດນີ້ເນາະ ເຮົາມີຂຶ້ນຕຳແໜ່ງບໍລິສັດປຶບນີ້ ອອກລົດໄດ້ບັດນີ້ ເຂົາອອກລົດ ເຂົາຊື້ລົດ ແຕ່ບໍ່ສາມາດຊ່ອຍໄດ້ ເກີນວ່າສັງຄົມ ສະມາຄົມມັນກະໃສ່ ດູແລຊ່ອຍເຮົານີ້ເດ້ ເຂົາກວດສອບລາຍໄດ້ ກວດສອບຫຍັງຕ່າງໆກັນນີ້ ເຂົາອອກລົດ ເຂົາຊື້ລົດຕ່າງໆນີ້ເດ້ ທີມງານກໍໄປໃຫ້ສະແດງຄວາມຍິນດີເດ້ ນີ້ ມາບໍລິສັດກໍມອບຊອງໃຫ້ອີກ ນີ້ ມັນມີແບບນີ້ນະ ອັນນີ້ເຂົາອອກລົດລ້າງນີ້ ແຕ່ລະຄົນນີ້ ໃຫ້ເບິ່ງວ່າພາບຜ່ານມາມັນເປັນລັກສະນະແນວນີ້ເນາະ ວ່າເປັນແບບໃດນີ້ ໂອເຄເນາະ ອັນນີ້ເຂົ້າໃຈນີ້ຄືວ່າຄອບຄົວຂອງເຮົາດູແລກັນ ໂອເຄເນາະ ບາດນີ້ມາເບິ່ງບາດນີ້ວ່າເງື່ອນໄຂໃນການເປັນສະມາຊິກເປັນຈັ່ງໃດເນາະ ຄົນທີ່ເປັນສະມາຊິກເລີ່ມຕົ້ນແມ່ນເຂົາມີເສື້ອຕົວນີ້ ຂໍອະນຸຍາດນິດ T125 ນະ P125 ນີ້ ຕົວນີ້ນະ ໝາຍວ່າຕົວນີ້ແມ່ນຄືເອີ້ນວ່າສັນຍະລັກຂອງເຮົາຫັ້ນ ເປັນສະມາຊິກສະມາຄົມ ເຮັດຈັ່ງໃດເນາະ ໃຫ້ເບິ່ງຕົວນີ້ເດີ ສະມາຊິກສະມາຄົມຈຸດດີໝ່ອງໃດບໍ? ຈຸດດີກໍຄື ບໍ່ມີແຕ່ວ່າເປັນສະມາຄົມຊິໄດ ເຮົາສາມາດເຮັດທຸລະກິດກັບບໍລິສັດນຳ ຕົວຢ່າງຄືເຮົາເປີດບິນເຂົ້າມາຊີ້ເນາະ ເຮົາເປີດບິນເຂົ້າມາປຶບນີ້ ເຮົາໄປສະໝັກສະມາຄົມເດີຊີ້ນະ ຫຼັງຈາກເຮົາເຂົ້າມາແລ້ວ ຫຼັງຈາກນັ້ນ ເວລາເຮົາຊື້ທົ່ວໄປ ຕົວຢ່າງຄືໂປຣໂມຊັນສິນຄ້າໄປທ່ຽວຊີ້ນະ ປົກກະຕິນີ້ເຂົາໄດ້ປຸ໋ຍມັນຢູ່ກະສອບໜຶ່ງ 650,000 ເດ້ເນາະ ບໍລິສັດເຂົາໃຫ້ຂາຍເທົ່ານັ້ນ ແຕ່ເວລາເຈົ້າເປັນສະມາຊິກປຶບ ເວລາເຈົ້າຊື້ໄປທ່ຽວປຶບ ມັນຈະບໍ່ແມ່ນລາຄານັ້ນ ລາຄາມັນຈະຕົກຢູ່ປະມານ 600,000 600,000 ຊີ້ນະ ນີ້ຫຼຸດລົງໄປອີກໄດ໋ ແຕ່ຄັນບໍ່ແມ່ນສະມາຊິກນີ້ບໍ່ໄດ້ ຕ້ອງ 650,000 ເຂົ້າໃຈເນາະ ຄວາມໝາຍເນາະ ເຫັນວ່າເປັນສະມາຊິກດີບໍ່? ດີເນາະ ມັນຈະຕ່າງແບບນີ້ ຂໍ້ທີສອງ ບາດນີ້ ຄັນເຮົາເປັນສະມາຊິກແລ້ວ ເຮົາໄປບອກໝູ່ເປັນສະມາຊິກນຳ ບໍ່ໃຊ່ມີເງິນໃຫ້ ງ່າຍໆ ຈັ່ງໃດ ໄລ່ເອົາຕົວເລກເປັນເງິນບາດເນາະ ເພາະວ່າມັນຜັນຜວນແຕ່ລະວັນ ສົມມຸດວ່າເຮົານີ້ໄປຊວນໝູ່ເປັນສະມາຄົມ ເປີດສະໝັກ ເຮົາຂຽນໃນໃບສະໝັກວ່າເຮົາແນະນຳ ບໍລິສັດກໍໃຫ້ໂລດ 200 ບາດ ມັນເປັນເງິນໃດ ເຮົາບໍ່ໄດ້ເສຍຫຍັງນະ ທີ່ຈິງຢູ່ນີ້ມັນມີແຕ່ແນວໃດເນາະ ເບິ່ງຕົວຢ່າງຈັ່ງຊີ້ ເບິ່ງຕົວນີ້ ບັດນີ້ຖ້າວ່າເຮົາເປັນສະມາຊິກສະມາຄົມທີ່ມີເສື້ອມັນຫຼາຍສີຕ່າງກັນເດ້ ເສື້ອເບິ່ງມັນມີເຈັດສີພຸ້ນນະ ເບິ່ງຕາມສີເຮົາໃສ່ກັບໃບປະກາດເຮົາໄດ້ ແລ້ວກະຖ້າເຮົາຢູ່ໃນສີບົວນະ ສີບົວ ແລ້ວມີໃບປະກາດສີບົວນະ ແມ່ນທຸກໆ 3 ເດືອນ ເຮົາຊິມີເງິນປັນຜົນຈາກທີມໃຫ້ເຮົານຳອີກ 20% ເຮົາບໍ່ໄດ້ຊື້ບໍ່ໄດ້ຂາຍກະຢ່າ ດີບໍ່ເດ ເປັນຊັ້ນເດ ມັນບໍ່ແມ່ນວ່າເຮົາເປັນຊື່ໆ ເບິ່ງຕົວຢ່າງ ເບິ່ງຕົວຢ່າງບາດນີ້ ເບິ່ງເດີ ໃຫ້ວ່າເຮົາຊິເອົາສີໃດນີ້ ມັນມີສີທຳອິດແມ່ນສີຕົວນີ້ເດ້ ນະ ມັນມີເຈັດສີເດີ ນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ຄືສະມາຄົມມັນມີທັງໝົດຢູ່ເຈັດຂັ້ນ ຕາມຂັ້ນຕອນເຮົາໄດ້ນີ້ ຕາມຂັ້ນຕອນເຈັດຂັ້ນ ຂັ້ນທີໜຶ່ງນີ້ຄືເປັນສີຕົວນີ້ ເອີ້ນວ່າຂັ້ນທີໜຶ່ງ ຂັ້ນທີໜຶ່ງນີ້ຄືເຮົາເປີດບິນນີ້ນະ ເຮົາເປີດບິນ 500 ບາດນະ ແລ້ວເຮົາເອົາຝາກສອງອັນນີ້ນະ ອັນນີ້ເອີ້ນວ່າຂັ້ນທີໜຶ່ງ ເຂົ້າໃຈເນາະ ເພິ່ນເອີ້ນວ່າຂັ້ນທີໜຶ່ງເດີ ຂັ້ນທີໜຶ່ງ ຂັ້ນທີໜຶ່ງສະແດງວ່າເຮົາສະໝັກ 500 ບາດ ຂັ້ນທີໜຶ່ງເນາະ ຕົວຢ່າງຄືເຮົາສະໝັກມາແລ້ວປຶບ ເຮົາແນະນຳໝູ່ 10 ຄົນ ຄົບເດືອນໃດກະຢ່າມັນ ເຂົາບໍ່ໄດ້ບັງຄັບ ເວລາແນະນຳໝູ່ຄົບ 10 ຄົນປຶບ ເຮົາໃສ່ເສື້ອຕົວນີ້ຟຣີ ເຂົ້າໃຈເນາະ 10 ຄົນ ເຮົາໄດ້ເສື້ອຕົວນີ້ຟຣີ ເຮົາບໍ່ໄດ້ຊື້ ເຫັນບໍ່? ແຕ່ຄັນເຮົາຢາກຊື້ກ່ອນກະໄດ້ ບັດເວລາເຮົາຄົບ 10 ຄົນ ເຮົາກະໄດ້ອີກຕົວໜຶ່ງ ບັດນີ້ບໍ່ມີແຕ່ໄດ້ເສື້ອໄດ້ 10 ຄົນຫັ້ນ ເຮົາໄດ້ເງິນອີກ ບໍລິສັດໃຫ້ອີກຫົວລະ 200 10 ຄົນເຮົາໄດ້ເທົ່າໃດ? 2,000 ບາດເດ້ ໄດ້ອີກຕ່າງຫາກຕົວນັ້ນ ເຂົ້າໃຈບໍ່? ບໍລິສັດເຂົາຊິມີເງິນໃຫ້ເຮົາອີກ 2,000 ບາດໃນ 10 ຄົນ ທີ່ຈິງເຂົາບໍ່ແມ່ນຖ້າ 10 ຄົນຈັ່ງຈ່າຍໄດ໋ ໜຶ່ງຄົນກະຈ່າຍເລີຍ ສອງຄົນຈ່າຍເລີຍ ສາມຄົນຈ່າຍເລີຍ ແຕ່ເສື້ອນີ້ຄົບ 10 ຈັ່ງເບີກຟຣີ ໂອເຄບໍ່? ບັດນີ້ເວລາເຮົາຢູ່ໃນສະມາຄົມຕົວນີ້ປຶບນີ້ເປັນຫຍັງບັດນີ້? ເວລາເກີດຫຍັງຂຶ້ນໃນສະມາຄົມຫັ້ນ ແຕ່ງງານ ຄອດລູກ ເສຍຊີວິດນະ ທີ່ເຮົາຍື່ນເອກະສານມານັ້ນເນາະ ບັດນີ້ຖ້າວ່ານີ້ ເຮົາເກີດເຮົາຂຽນໃບສະເໜີມາປຶບ ບໍລິສັດກວດສອບວ່າເຮົາຜ່ານເງື່ອນໄຂ ຄືເຮົາມີລາຍໄດ້ຈາກບໍລິສັດນະ ຜ່ານເງື່ອນໄຂປັບ ໝາຍວ່າເຮົາຊິໄດ້ຈາກສະມາຄົມສູງສຸດ 500,000 ຖ້າຕຳແໜ່ງຕົວນີ້ ເຂົາຊິເກັບເງິນມາເປັນລ້ານສອງລ້ານ ເຂົາບໍ່ໃຫ້ໄດ໋ ເຮົາໃຫ້ແຕ່ຕາມຕຳແໜ່ງເຮົາ ເຮົາໄດ້ 500,000 ແຕ່ບໍ່ແມ່ນເທື່ອດຽວອີກ ຈັກເທື່ອກະຢ່າ ຖ້າຕຳແໜ່ງດຽວນະ ເຂົາບໍ່ໄດ້ວ່າໃຫ້ໄດ້ເທື່ອໜຶ່ງເດ້ ລອບນີ້ລູກຄອດລູກຜູ້ນີ້ ຜູ້ນັ້ນປຶບ ແລ້ວກະຜູ້ນັ້ນເອົາເມຍ ເພິ່ນວ່າ ກະບໍ່ເປັນຫຍັງ ຄວາມໝາຍນະ ແຕ່ວ່າເຂົາຊິໃຫ້ເຮົາລອບລະ 500,000 ສົມມຸດວ່າ ຖ້າກໍລະນີວ່າເຮົາມີລາຍໄດ້ຈາກບໍລິສັດ ແຕ່ຖ້າວ່າເຮົາບໍ່ມີລາຍໄດ້ຈາກບໍລິສັດ ເກີດວ່າເຮົາເຮັດແດ່ຂີ້ຄ້ານ ເຮັດແດ່ມາແດ່ບໍ່ມາແດ່ ບໍ່ສົນໃຈນະ ແລ້ວແຕ່ເວລາບໍລິສັດເຂົາມາປະຊຸມນີ້ ເຮົາກໍບໍ່ໄດ້ສົນໃຈມາ ມັນຊິມີໃຫ້ເຮົາລົງທະບຽນດອກ ນີ້ມັນຊິມີເຄື່ອງນີ້ໃຫ້ເບິ່ງເດີ ໝາຍວ່າເວລາເຮົາມານີ້ ເວລາມັນຊິມີບັດຂອງຄອຍເຮົາຟຣີແບບນີ້ ແບບນີ້. ໂຕນີ້ແມ່ນພວກເຮົາເຂົ້າມານີ້ ວັນທີ 20 ຫັ້ນ ສາມາດໄປເບີກບັດນີ້ໄດ້ ເພາະວ່າເຂົາມີກິດຈະກຳເບີກບັດນີ້. ເມື່ອມີບັດແລ້ວປັບຫັ້ນ ນີ້ເຂົາຊິມີເຄື່ອງໂຕນີ້ໃຫ້ເຮົາສະແກນນິ້ວມືນີ້ ນີ້ ແລ້ວກໍມັນຊິມີບັດ ຄືບັດປະຊາຊົນນີ້ຕິດໂຕນີ້ ແລ້ວມັນຂຶ້ນຊື່ເຮົາ ສະແດງວ່າເຮົານີ້ເປັນຕຳແໜ່ງນີ້ແລ້ວ. ເລີ່ມຕົ້ນມື້ນີ້ເຮົາຂຽນໄປໂລດ ວັນທີ 20 ເຮົາຈັ່ງໄປເອົາມືໄປນຳເດີ ເພາະວ່າເຮົາຕ້ອງເອົາມືໃສ່ນຳເດ້ ມັນຈະປິດນີ້ ປິດ ປິດ ເວົ້າຫຍອກແມ່ ເວົ້າຫຍອກແມ່ ເພາະບາງຄົນບອກວ່າ ຄັນເຂົາບໍ່ໄປກໍຝາກໄປນຳບໍ່ອາຈານ ວ່າ ຝາກໄປຈະຕັດມືໄປບໍ່ ວ່ານີ້ ນີ້ ມັນຊິມີເຮົາສະແກນຊື່ແຕ່ລະຄົນຢູ່ໃນເບິດເລີຍ ເຂົາຈະກວດສອບວ່າຊື່ເຮົາມີດີບໍ່ ແລະ ລາຍໄດ້ເຮົານີ້ມີຈາກບໍລິສັດບໍ່. ສົມມຸດວ່າເຮົາພັດບໍ່ທັນມີລາຍໄດ້ ແຕ່ວ່າເຮົາພັດເກີດ ແຕ່ວ່າຊິແຕ່ງງານ ເຮັດໃຫ້ສະແດງວ່າເງື່ອນໄຂ 500,000 ນີ້ບໍ່ຜ່ານເດີ ແຕ່ບໍ່ແມ່ນວ່າບໍ່ໄດ້ ເຂົາຊິເອົາຄະແນນ CV ສະແຕັມໃຫ້ເຮົາ ຄືສະແຕັມນີ້ເປັນຈັ່ງຊີ້ເບິ່ງ ເວລາເຮົາມາຮ່ວມງານນະ ເຮົາຊິໄດ້ສະແຕັມແບບນີ້ຟຣີຢູ່ໃດ໋ ນີ້ໆ ມັນຊິເປັນລັກໃຫ້ແບບນີ້ ນີ້ ມັນຊິມີໃຫ້ແບບນີ້ຟຣີ ບໍລິສັດເຂົາຊິຈ້ຳກາແຕ່ຫຍັງເຮົາແບບນີ້ ນີ້ຖືມາໃຫ້ນີ້ ມື້ນີ້ຄົນໃດສະໝັກຈະໄດ້ຄົນລະໃບ ຄືວ່າຄົນລະຫ້າສະແຕັມ ເກັບໄວ້ ຫາຖົງ ຫາກະເປົາໃສ່ໄວ້ດີໆ ເງິນຄືເງິນນີ້ແຫຼະ ແຕ່ເຂົາຊິບໍ່ລັກເຮົາ ຍົກເວັ້ນສະມາຊິກນຳກັນນີ້ລັກໄດ໋ ເຂົາລັກແຕ່ເຂົາໄປລວມເປັນຂອງເຂົາ ຄັນຄົນອື່ນບໍ່ແມ່ນສະມາຊິກ ເຂົາບອກເຂົາບໍ່ລັກ ເຂົາບໍ່ຈັກເດ້ ໂຕນີ້ມັນຊິເກັບໄວ້ ເຮົາມານັ່ງ ເຮົາສະໝັກໄປຊື້ເຮົາກໍໄດ້ດຽວນີ້ ເວລາເຮົາຊື້ຂອງ ເຂົາກໍນັບຈາກຄະແນນມັນ ຕົວຢ່າງເຮົາຊື້ຂອງ ຂ້ອຍຊື້ຂອງມາ ມີຈັກຄະແນນ ເຂົາຊິຄູນມາ 10% ເຂົາຊິໃຫ້ເປັນໃບນີ້ ໃບໂຕນີ້ນີ້ນະ ເວລາເຮົາກວດສອບລາຍໄດ້ຈາກບໍລິສັດບໍ່ຜ່ານ ແຕ່ຄັນມີໃບໂຕນີ້ ເຂົາເອົາໂຕນີ້ມາຄູນເປັນເງິນໃຫ້ເຮົາຄືກັນ ຊ່ອຍເຮົາຄືເກົ່າ ດີບໍ່ດຽວນີ້? ໂຕນີ້ມານັ່ງຮ່ວມໄດ້ຟຣີໂລດໃດ໋ ແຕ່ໃຫ້ເປັນສະມາຊິກໄດ້ ຄັນມານັ່ງຊື່ບໍ່ເປັນສະມາຊິກເຂົາບໍ່ໃຫ້. ເອົາເບິ່ງເດີບັດນີ້ ມາເບິ່ງວ່າໄດ້ເທົ່າໃດ. ສົມມຸດວ່າຖ້າຈະເປັນຕຳແໜ່ງໂຕນີ້ນີ້ນະ ຈະເປັນຕຳແໜ່ງໂຕນີ້ປຶບນີ້ ເຈົ້າຊິໄດ້ 100 ເທົ່າຂອງຄະແນນມັນໂລດ ເປັນເງິນ. ຕົວຢ່າງຄືເຮົາເກັບໄປເກັບມາເກັບມາ ຄືໄປໄດ້ 1000 ຄະແນນນະ ຮັບຟຣີກໍຢ່າ ຊື້ຂອງກໍແລ້ວແຕ່ ມັນຊິມີໃຫ້ເຮົາ. ສົມມຸດວ່າເຮົາມີ 1000 ຄະແນນປຶບ ບັດນີ້ຄັນມີ 1000 ຄະແນນຈັ່ງຊີ້ ເວລາຄອດລູກໂຕນີ້ນີ້ ຂ້ອຍບໍ່ໄດ້ເງິນນຳບໍລິສັດນະ ຂ້ອຍໄປເຮັດທຸລະກິດ ຂ້ອຍຊິມາເອົາຟຣີກັບຂ້ອຍຊື້ຂອງໄປກິນນີ້ໃສ່ ຊື້ດີກວ່າຂ້ອຍໄປຊື້ບ່ອນອື່ນນະ. ມັນຊິມີແຕ້ມໂຕນີ້ໃຫ້ເຮົາຟຣີ 1000 ເທົ່າ 100 ເທົ່າ ໝາຍຄວາມວ່າ 1000 ຄະແນນເທົ່າໃດ ຄູນ 100 ເທົ່າກັບ 100,000 ສະແດງວ່າເຮົາໃຊ້ຊອງເງິນ 100,000 ເວລາເຮົາເກີດໄດ້ຂຶ້ນນະ ໄດ້ຄືເກົ່າ. ງ່າຍບໍ່ດຽວນີ້? ເຂົາບໍ່ໄດ້ເກັບເງິນ ເຮົາແມ່ນວ່າບໍລິສັດເຂົາໃຫ້ ເຮົາບໍ່ໄດ້ເກັບເງິນໃຜ ບໍລິສັດເຂົາໃຫ້ໂລດໂຕນີ້. ເອົາໂຕນີ້ເກັບໄວ້ດີ ມື້ນີ້ມີໃຫ້ທຸກຄົນເດີທີ່ເປັນສະມາຊິກ. ໂອເຄ ນີ້ຄືຕຳແໜ່ງທີໜຶ່ງເດີ. ບັດນີ້ຕຳແໜ່ງທີສອງ ບັດນີ້ ຄັນເຮົາຂຶ້ນຕຳແໜ່ງທີສອງ ບັດນີ້ເປັນເສື້ອສີນີ້ ບັດນີ້ເຮັດຈັ່ງຊິຂຶ້ນໂຕນີ້ ເຮົາຊື້ສິນຄ້າໂຕນີ້ ຊື້ຫຍັງກະຢ່າ ສະສົມໄປເທື່ອໜ້ອຍກະຢ່າ ໃຫ້ຄົບຄະແນນ 250 ຄະແນນ. ມັນມີດອກຄະແນນ ຄືອັນນີ້ປຸ໋ຍມັນກະມີ ປຸ໋ຍເມັດປຸ໋ຍຫຍັງມັນມີຄະແນນ ມາດູ ເກັບເຂົ້າ ເກັບເຂົ້າເນາະ ຄົບ 250 ເດືອນໃດ ມາຍື່ນໂລດ ເຮົາຂຶ້ນຕຳແໜ່ງໂລດທັນທີໂລດ ມັນງ່າຍໜຶ່ງອະ. ຄັນຂຶ້ນຕຳແໜ່ງໂຕນີ້ ເວລາຊ່ວຍເຫຼືອ ເຂົາຊິຊ່ວຍເຫຼືອສູງສຸດ 1 ລ້ານກີບ ສູງສຸດ 1 ລ້ານກີບ. ແຕ່ຖ້າວ່າເຮົາກວດສອບບໍ່ຜ່ານ ເອົາໂຕນີ້ມານີ້ ມັນຄູນ 200 ເທົ່າບັດ ຕຳແໜ່ງທີສອງຈະໄດ້ 200 ເທົ່າ ຕຳແໜ່ງທີໜຶ່ງໄດ້ 100 ເທົ່າ ເຂົ້າໃຈບໍ່? ຕຳແໜ່ງທີສອງໄດ້ 200 ມັນຂຶ້ນຕາມຕຳແໜ່ງເຮົາຫັ້ນເນາະ. ມາຕຳແໜ່ງທີສາມແມ່ນຕຳແໜ່ງໂຕນີ້ ຕຳແໜ່ງໂຕນີ້ຕ້ອງໄດ້ໄປທ່ຽວກັບບໍລິສັດເທື່ອໜຶ່ງ ເຂົ້າໃຈບໍ່? ຍາມໃດກະຢ່າ ຕົວຢ່າງແມ່ວ່າ ປີໜ້ານີ້ເຄິ່ງປີແມ່ຄາທຸລະກິດຫຼາຍຢ່າງ ແມ່ໃຫຍ່ລະວ່າ ເດືອນ 7 ແມ່ວ່າແມ່ຊິໄປເດືອນ 7 ນີ້ ເປັນໄປບໍ່ໄກເດີ ພາສປອດບໍ່ມີ ແມ່ວ່າ ແມ່ຊິໄປຊ່ຳນີ້ແຫຼະ ຊ່ຳໜັງສືຜ່ານແດນນີ້ນະ ເຂົາຊິມີດອກ ໃຫ້ແຈ້ງມາ ແມ່ວ່າໄປໂຕນີ້ ແມ່ກໍເກີດວ່າເກັບຜົນງານໄປທ່ຽວໄດ້ ເຂົາໃຫ້ຂຶ້ນຕຳແໜ່ງຢູ່ໃດ ຂຶ້ນຕຳແໜ່ງຟຣີຢູ່ໃດ ຄວາມໝາຍນະ ເຂົາຈະໄດ້ໄປທ່ຽວ ແລ້ວບໍ່ເປັນຊັ້ນ ງ່າຍໆໜຶ່ງ ມ່ວນພໍກັນ. ບັດຄັນເຮົາຂຶ້ນເສື້ອນີ້ ນີ້ ເສື້ອສີນີ້ ໂຕນີ້ ທີ່ເຂົາໃສ່ມາ ໂຕນີ້ຄືວ່າຕຳແໜ່ງທີສາມນີ້ ມັນຊິມີແຕ່ເສື້ອເຮົາ ຖ້າຂຶ້ນໂຕນີ້ແລ້ວ ເຂົາຊິມີບັດ ມີເບີ ມີໃບປະກາດໃຫ້ເຮົານະ. ໂຕນີ້ເວລາເກີດຂຶ້ນໃນສະມາຄົມຫັ້ນນະ ໂຕນີ້ແມ່ນບໍ່ ສະມາຄົມຈະຊ່ວຍສູງສຸດຢູ່ທີ່ 3 ລ້ານກີບ. ຕຳແໜ່ງໂຕນີ້ ຖ້າເກີດຂຶ້ນແຕ່ງງານ ຄອດລູກ ເສຍຊີວິດຊີ້ນະ ສູງສຸດ 3 ລ້ານກີບ. ກໍລະນີວ່າກວດສອບວ່າເຮົາມີໄດ້ຈາກບໍລິສັດຜ່ານ ຖ້າວ່າບໍ່ຜ່ານກໍບໍ່ເປັນຫຍັງ ເອົາໂຕນີ້ມາແລກນີ້ ຄັນໂຕນີ້ມາແລກໄດ້ 300 ເທົ່າບັດນີ້ ເຫັນບໍ່ ມັນຈະຄູນຕາມເທົ່າຂອງເລກນີ້. ເຮົາມີຈັກເລກໂຕນີ້ນະ ນີ້ ໂຕນີ້ຫ້າ ມື້ນີ້ເຮົາໃຫ້ຄົນລະຫ້າ ມື້ໜ້າກໍໃຫ້ຄົນລະຫ້າ ສົມມຸດວ່າຊື້ຂອງກໍໄດ້ຕ່າງຫາກເດ້ ລວມເບິດເຮົາມີຈັກ 10,000 ຄະແນນໂຕນີ້ ກໍມາຄູນ 300 ເທົ່າ ກໍໄດ້ເງິນ 3 ລ້ານຫັ້ນເດ ກໍຍັງໄດ້ຢູ່. ໂຕນີ້ບໍ່ໄດ້ໄປແຈກໃຫ້ບໍລິສັດໃຫ້ເອງ ໂຕນີ້ງ່າຍເນາະ ເຫັນບໍ່ ມັນຕົງງ່າຍໆເລີຍ ຂໍແຕ່ເປັນສະມາຊິກຕາມຕຳແໜ່ງມັນ. ບາດຕຳແໜ່ງໂຕນີ້ ບາດນີ້ ຄັນຕຳແໜ່ງເສື້ອສີບົວໂຕນີ້ ນີ້ແມ່ນເອົາຄະແນນມາຄູນໄດ້ 500 ເທົ່າ ຄັນຊິເອົາໂຕນີ້ມາຄູນ 500 ເທົ່າ ມັນຈະຂຶ້ນຕາມຕຳແໜ່ງມັນ. ແຕ່ຄັນເສື້ອສີບົວໂຕນີ້ ຈະໄດ້ເງິນອີກທຸກໆ 3 ເດືອນ ແມ່ນຍອດບໍລິສັດເຂົາປັນຜົນໃນທີມ ໄດ້ນຳເຂົາ 3 ເດືອນ 20% 20% 20% ປັນກັນ. ເຂົາບໍ່ໄດ້ຂາຍກະຢ່າ ຊື້ ມັນຊິມີຍອດໃນຄະນະເຂົາດູແລເຮົາ. ມັນເປັນຕາມສີ ຕາມສີເນາະ. ຕອນນີ້ມີແຕ່ວ່າເຮົາເລີ່ມຕົ້ນ ໜຶ່ງ ສອງ ສາມ ນີ້ກ່ອນ. ຫຼັງຈາກນີ້ ໂຕນີ້ເຮົາຈະຮຽນຕື່ມນະ ມັນມີຂໍ້ມັນໄປ ຢ່າງງົງ. ເຮົາກໍຊິເອົາເອກະສານໃຫ້ເບິ່ງ ໃຫ້ເຮົາຖືໄວ້ ໃຫ້ເຮົາອ່ານນະ. ແຕ່ລະວັນ ໃຫ້ສະມາຊິກຜູ້ເພິ່ນສະໝັກເດີ ນີ້ໃຫ້ເພິ່ນເບິ່ງ ເມື່ອກີ້ນີ້ໃຫ້ເພິ່ນໄປອ່ານເບິ່ງ ບໍ່ໄດ້ເວົ້າຊື່ເດີ ເວົ້າຈົບປຶບ ແລ້ວໃຫ້ເຮົາໄປອ່ານເບິ່ງ. ເຫຼືອແຕ່ເອົາໄວ້ ໃຫ້ເພິ່ນອ່ານເບິ່ງ. ໂອເຄເນາະ ຕອນນີ້ເຂົ້າໃຈຕົວນີ້ແລ້ວ ເຂົ້າໃຈຕົວນີ້ກ່ອນ. ບັດນີ້ມາເບິ່ງ ບັດນີ້ ຄົນທີ່ເປັນສະມາຊິກສະມາຄົມນີ້ເນາະ ທີ່ເຮົາສາມາດຢາກໄດ້ເງິນເດືອນນຳບໍລິສັດກໍມີເນາະ. ຄັນເຮົາຈະໄດ້ເງິນເດືອນນຳບໍລິສັດ ໝາຍຄວາມວ່າ ມັນຊິມີໂຄງການໃຫ້ເຮົາລົງທຶນປຸ໋ຍນ້ຳ ໂຄງການເຮົາຊື້ປຸ໋ຍນ້ຳແມ່ນນະ ຊື້ປຸ໋ຍນ້ຳນີ້ ເຂົາມີເງິນເດືອນໃຫ້ເດືອນລະ 2 ລ້ານ 10 ເດືອນ ມີເດ້ເດີ. ແຕ່ວ່າໃຫ້ເຂົ້າສະມາຄົມກ່ອນ ແລ້ວຈະຮຽນທີຫຼັງ ເຂົາຊິມີເງິນເດືອນໃຫ້. ນີ້ຄືສອງທ່ານ ບັດນີ້ເຂົາມີເງິນເດືອນ ບັດນີ້ ອາຈານມັນກໍມີເງິນເດືອນ ເຂົາມີເງິນເດືອນ ຜູ້ນີ້ເຂົາມີເງິນເດືອນໄວ້ໃນໂຕຢູ່ແລ້ວນີ້ ກໍຄືເດືອນໜຶ່ງ 2 ລ້ານ ກໍຄື 10 ເດືອນ 20 ລ້ານ. ເຂົາມີສອງຄົນນີ້ເທົ່າໃດ 40 ລ້ານນີ້ ສອງຄົນນີ້ 40 ລ້ານນີ້ ທີ່ເຂົາຂາຍປຸ໋ຍນ້ຳ ຄືເຂົາມີໂຄງການໃຫ້ ແຕ່ວ່າເຮົາເຂົ້າສະມາຊິກກ່ອນ ແລ້ວເຮົາຈັ່ງເວົ້າເຖິງຕົວນີ້ຕໍ່ ເຂົ້າໃຈເນາະ ຈັ່ງມັນຊິງົງ. ນີ້ ມັນຊິມີໂຄງການໃຫ້ ນີ້ ເຂົາມອບເງິນເດືອນກັນນີ້ ນີ້ ອັນນີ້ ຜູ້ນີ້ ມູນຄ່າຂອງນີ້ ເງິນເດືອນ ຜູ້ນີ້ປາກຊ່ອງເຮົາ ນີ້ ອັນນີ້ລາວ ອາຈານເຂົາ ເຂົາມີເງິນເດືອນ 20 ລ້ານບໍ່ເດ້ນີ້ ແຕ່ລະຄົນນີ້ນະ ຫຼາຍກວ່າ ຫຼາຍ ເຫັນບໍ່? ເຂົາມີຕົວນີ້ໝົດເລີຍ ຂອງສະມາຄົມຫັ້ນ. ບັດນີ້ມາເບິ່ງ ບັດນີ້ຜູ້ໃດສິດທິ ເບິ່ງທາງຫຼັງ ເບິ່ງທາງຫຼັງ ມັນມີສອງໃບເນາະ ໃບທາງຫຼັງ ບໍ່ແມ່ນເບິ່ງທາງຫຼັງຜູ້ເວົ້າເດີ ເບິ່ງທາງຫຼັງຕົວນີ້ ນີ້ເດີ ເບິ່ງທາງໜ້າເດີ ມັນຊິມີທັງໝົດຢູ່ຫົກຂໍ້ ສິດສຳລັບຄົນທີ່ມາຮ່ວມງານມື້ນີ້ເດີ. ໜຶ່ງນີ້ ຖ້າເຮົາສະໝັກສະມາຄົມມື້ນີ້ ສະໝັກສະມາຄົມປຶບມື້ນີ້ເນາະ ຜູ້ໃດສະໝັກມື້ນີ້ແມ່ນ ເຮົາຊິມີໃບຄູປອງແບບນີ້ໃຫ້ເດີ ໃຫ້ໄດ້ສິດຈັບສະຫຼາກວັນທີ 20 ນີ້ ໃຫ້ໜຶ່ງໃບ ນີ້ ແມ່ນຂຽນຊື່ແລ້ວລົງນີ້ເນາະ. ດຽວຈະໃຫ້ທາງອາຈານສອງທ່ານ ເພິ່ນວ່າຜູ້ໃດສະໝັກມື້ນີ້ຂຽນຊື່ເດ້ ຊື່ນາມສະກຸນທີມລົງນີ້ ເຂົາຊິຈັບສະຫຼາກວັນທີ 20 ຢູ່ເມືອງແພເດີພໍ່ໃຫຍ່. ຄັນເຮົາບໍ່ໄດ້ສະດວກໄປກໍບໍ່ເປັນຫຍັງ ຖືກເຂົາເອົາມາໃຫ້ ແຕ່ຄັນເຮົາໄປກໍດີ ເພາະວ່າເຮົາຈະໄດ້ໄປຮັບບັດເດ້ ເພາະບັດຝາກບໍ່ໄດ້ ເພິ່ນຕ້ອງເອົາມືເຮົາໄປໃສ່ເດ້. ເຂົ້າໃຈເດີ ທີ່ເວົ້າຟັງກ່ອນ. ເບິ່ງເດີ ຂໍ້ທີໜຶ່ງ ຜູ້ໃດສະໝັກມື້ນີ້ ຖືວ່າໄດ້ໂລດໜຶ່ງໃບຈັບສະຫຼາກຟຣີເນາະ. ລາງວັນເຮົາຫຼາຍ ໂທລະສັບມືຖືຫຼາຍກວ່າເຂົານີ້ ຜູ້ໃຫຍ່ລາວເຫັນນີ້ນະ ຜູ້ໃຫຍ່ລາວໄປຢູ່. ຂໍ້ສອງແມ່ນ ໃຜສະໝັກສະມາຄົມມື້ນີ້ ໄດ້ຄະແນນຕົວນີ້ຟຣີອີກ 5 ຊີວີ ໜຶ່ງໃບ ນີ້ເດີ ຕົວນີ້ເດີ ສະແດງວ່າຕົວນີ້ກໍໄດ້ ຕົວຈັບສະຫຼາກ ກັບຕົວນີ້ກໍໄດ້ ສຳລັບຄົນສະໝັກຊື່ນີ້ ບໍ່ທັນເຮັດຫຍັງເດ້ນີ້ ສະໝັກຊື່ເດ້ນີ້. ຂໍ້ສາມ ຖ້າໃຜຊື້ຄະແນນເຂົ້າມື້ນີ້ ເຂົາຊື້ສິນຄ້າເອົາຄະແນນນະ ເຂົາຊິມາຄູນໃຫ້ເຮົາ 10% ເປັນຄະແນນຊີວີເພີ່ມອີກເນາະ ເປັນໃບເພີ່ມອີກ. ແລະຂໍ້ທີສີ່ ຂໍ້ທີສີ່ ຕົວນີ້ແມ່ນສຳລັບສະມາຊິກເກົ່າເນາະ ຄົນທີ່ເປັນສະມາຊິກແລ້ວ ຄືຢ່າງພໍ່ໃຫຍ່ນະ ລາວມາຟັງຊື່ ລາວກໍໄດ້ຄືກັນໄດ້ຄະແນນ ນັ່ງຟັງຊື່ກໍໄດ້. ພວກເຮົາກັນມື້ນີ້ ເຮົາສະໝັກ ມື້ໜ້າເຮົາກໍເກົ່າຕົວເນາະ ພວກເຮົາມາຟັງຊື່ເຮົາກໍໄດ້ຄືກັນຄະແນນ ເຫັນບໍ່? ດີສິ ສະມາຊິກສະມາຄົມ. ຂໍ້ທີຫ້າ ຖ້າເຮົາຊື້ຄະແນນ 50 ພີວີ ເຮົາຊິໄດ້ໃບສະຫຼາກອີກໜຶ່ງໃບ ໂອເຄເນາະ. ຂໍ້ທີຫົກນີ້ບໍ່ ຖ້າສະມາຊິກເກົ່ານີ້ນະ ນຳພາສະມາຊິກໃໝ່ 10 ທ່ານ ເຂົາໃຫ້ສະບູຟຣີໜຶ່ງກ້ອນ ຈັ່ງຊີ້ນະ ມັນມີແບບນັ້ນເດ້. ນີ້ຫົກຂໍ້ ເອົາອ່ານເບິ່ງຕາມນີ້ເດີ ສະມາຊິກເຮົາ. ມີຫຍັງຖາມບໍ່ບັດນີ້? ຢາກໃຫ້ຖາມເດີບັດນີ້ ເອົາສ່ຳນີ້ລະກ່ອນ. ປະມານນີ້ ເອົາ ມີໃຜຢາກຖາມບໍ່ບັດນີ້? ມີໃຜຢາກຖາມບໍ່? ບໍ່ເປັນຫຍັງດອກ ມັນເປັນສິດຂອງເຮົາເດ້. ເຮົາກໍຊື້ປຸ໋ຍ ຊື້ກາເຟຢູ່ແລ້ວຊີ້ນະ. ຄັນເຮົາເປີດບິນເຂົ້າຕຳແໜ່ງທີໜຶ່ງແມ່ນ 500 ບາດນີ້ແຫຼະ ເທົ່າໃດເຮົາໄດ້ຊາໄປສອງກ່ອງຊີ້ນະ. ແມ່ນ ຫ້າ ຫົກ ເຈັດ ແປດຄອບຄົວແລ້ວ. ເນາະ ບາດນີ້ຖ້າໃຜເອົາເສື້ອ ເສື້ອນີ້ແມ່ນຊື້ກ່ອນເພິ່ນໃຫ້ໃສ່ເນາະ. ຫຼັງຈາກເຮົາແນະນຳຄົບ 10 ຄົນແລ້ວ ແມ່ນມາເບີກຟຣີອີກໂຕໜຶ່ງ ເສື້ອ. ເພາະວ່າມື້ວັນທີ 20 ເຂົາຊິມອບບັດໃຫ້ຢູ່ແພເດີ ຢູ່ປາກເຊ. ແຕ່ວ່າເວລາເຮົາຊິໄປແພນີ້ ໝາຍວ່າເຮົາຕ້ອງຊື້ຊຸດລົງແພເດ້ ຊື້ເອົາໂຕມີຄະແນນກໍໄດ້ ຫຼືວ່າຊິຊື້ໂຕບໍ່ມີຄະແນນກໍໄດ້ ເຂົາຊິມີເຮົາລົງນະ. ເອົາ ມີຫຍັງຖາມບໍ່? ຖາມໄດ້ ຖາມໄດ້. ໄປເຊີງເດີ ມາຕູ້ແມ່ນເດີ ກະປີ 350,000 ໃຫ້ລົງທະບຽນເລີຍ. ນ້ອງຂໍລົງເລີຍນະ ອັນເຈົ້າຫັ້ນໃຫ້ເລີຍ 350,000 ໄປດອງ ແມ່ນ. ອັນນີ້ຟັງເພິ່ນເວົ້າ ແຫມ ຄືບໍ່ຖາມຂ້ອຍຈັກຄົນ ບໍ່ ຢອກ ເພິ່ນຢ່າບອກລູກ. ບະເບີນ ບະເບີນ ຖາມແດ່ ເຫັນວ່າກໍດີ ຢາກຕອບຫັ້ນນະ. ເລືອກເອົາມາໃຫ້ເດີ ເດີ ເອົາມາແປ ເລືອກໂລດ. ຫຼືນີ້ເນາະ ຫຼືໃນຫົວຂໍ້ນີ້ຖາມໄດ້ເດີ. ຕອນນີ້ໃຜເປັນສະມາຊິກກໍໄປອ່ານເບິ່ງຕຳແໜ່ງເຈົ້າຂອງ. ເຮົາເຂົ້າຕຳແໜ່ງທີໜຶ່ງແຫຼະ ຕໍ່ໄປຕັ້ງເປົ້າຕຳແໜ່ງສອງ ຫຍັບຂຶ້ນ ຫຍັບຂຶ້ນຊີ້ນະ ຫຍັບຂຶ້ນ ຫຍັບຂຶ້ນໄປໂລດ. ຮອບໜ້າເຮົາກໍຊິມາ ຫຼັງຈາກເຮົາຮັບບັດແລ້ວ ຮອບໜ້າເຮົາກໍຊິມາປະຊຸມແຕ່ຄົນຮັບໃບ ຮັບບັດບັດນີ້ ງ່າຍໆໜຶ່ງດອກ ບໍ່ມີຫຍັງຍາກ. ຊຸດເປີດບິນສະມາຄົມມັນຊິມີຊາກັບສະບູໂຕຫຼັກ ສະບູໂຕຫຼັກ. ຖ້າເປັນຊາຈະໄດ້ສອງກ່ອງ ຖ້າເປັນສະບູຈະໄດ້ຢູ່